ຄົນ ໄດ້ເຂົ້າມາຫາພີ່ນ້ອງອີກແລ້ວເນາະ. ມື້ນີ້ເປັນມື້ວັນພຸດເນາະ ເຮົາກໍໄດ້ເຂົ້າມານັດໝາຍໃນການເຂົ້າເຝົ້າພະເຈົ້າ ໃນການສຶກສາພະວະຈະນະຂອງພະເຈົ້າຮ່ວມກັນອີກພີ່ນ້ອງ ໃນຕອນນັ້ນນະ ບ່າຍຂອງມື້ນີ້ເນາະ ແລ້ວກໍໃຫ້ພວກເຮົາຕຽມຈິດຕຽມໃຈໃນການຮັບເອົາພະພອນມາຈາກພະເຈົ້າ ແລ້ວກໍຕຽມຈິດຕຽມໃຈໃນການຈະສຶກສາພະວະຈະນະ ພະຄຳຂອງພະເຈົ້າຮ່ວມກັນເຊັ່ນດຽວກັນ ເພື່ອເພິ່ນຈະໄດ້ສິດສອນເຮົາເນາະ. ກ່ອນເຮົາຈະເປີດລາຍການເລື່ອງລາວຂ່າວປະເສີດ ພະເຈົ້າຊົງຮັກໂລກນີ້ ພວກເຮົາຈະໄດ້ອະທິຖານທູນຂໍຕໍ່ພະອົງພະຜູ້ເປັນເຈົ້າ ໃຫ້ເພິ່ນໄດ້ຊົງນຳພາເຮົາ ໃຫ້ເພິ່ນໄດ້ສິດສອນເຮົາ ໃຫ້ເພິ່ນໄດ້ເປັນພະອາຈານແກ່ເຮົາເນາະ. ສະນັ້ນເຮົາຕ້ອງຂໍວິງວອນຕໍ່ເພິ່ນເນາະ. ຮ່ວມໃຈກັນພີ່ນ້ອງ ອະທິຖານຮ່ວມກັນ. ຂ້າແດ່ພະລາຊະບິດາເຈົ້າ ອົງເປັນພະເຈົ້າຂອງພວກໝູ່ຂ້ານ້ອຍທັງຫຼາຍ ຂອບພະເດດພະຄຸນພະອົງ ທີ່ພະອົງໄດ້ຊົງໂຜດນຳພາພວກໝູ່ຂ້ານ້ອຍໄດ້ເຂົ້າມາໃນການສຶກສາພະວະຈະນະຂອງພະອົງ ເພື່ອຈະໄດ້ຮຽນຮູ້ເຖິງນ້ຳພະໄທຂອງພະອົງ ເພື່ອພວກໝູ່ຂ້ານ້ອຍຈະເຂົ້າໃຈເຖິງຂໍ້ລຶກລັບຂອງພະອົງຈະເປີດເຜີຍໃຫ້ແກ່ພວກໝູ່ຂ້ານ້ອຍໃນມື້ນີ້. ລູກຂໍໃຫ້ພະອົງຊົງໂຜດ ຊົງພະວິນຍານບໍລິສຸດເຄື່ອນໄຫວຢູ່ໃນຊີວິດຈິດໃຈພີ່ນ້ອງພວກໝູ່ຂ້ານ້ອຍທຸກຄົນ ທຸກບ່ອນທຸກທີ່ ທຸກມຸມໂລກທີ່ເພິ່ນໄດ້ເປີດລາຍການນີ້ ໄດ້ເບິ່ງ ໄດ້ສຶກສາ ກໍຂໍພະອົງຊົງພອນ ແລະ ເຄາະປະຕູຈິດຕູໃຈເພິ່ນ. ຂໍໃຫ້ພະຄຳທຸກຂໍ້ທຸກຕອນນັ້ນເຂົ້າລົງໃນຫູສູ່ໃນໃຈເພິ່ນ ໃຫ້ເຄື່ອນໄຫວໃນຊີວິດຂອງເພິ່ນ ໃຫ້ເພິ່ນໄດ້ປຸກ ໃຫ້ພະອົງຊົງປຸກຊົງຕື່ນເພິ່ນຂຶ້ນ ເພື່ອເພິ່ນຈະໄດ້ຮັບພະພອນມາຈາກພະອົງ. ຂໍພະອົງຊົງໂຜດນຳພາ ແລະ ໃສ່ປາກໃສ່ຄວາມຂ້າພະອົງ ເພື່ອຈະໄດ້ແບ່ງປັນພະຄຳຂອງພະອົງໃນມື້ນີ້. ຂໍໃຫ້ພະອົງຊົງໃຫ້ລູກເປັນກະບອກສຽງແກ່ພະອົງ ເປັນໄມໂຄຣໂຟນແກ່ພະອົງ ເພື່ອພະອົງຈະຈັບມາກ່າວມາເວົ້າໃຫ້ແກ່ພີ່ນ້ອງພວກໝູ່ຂ້ານ້ອຍໃນມື້ນີ້. ລູກຂໍມາໃນພະລາຊະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ ເອເມນ. ຂອບຄຸນພະເຈົ້າ. ຮາເລລູຢາ. ເປັນຫຍັງພວກເຮົາ ເມື່ອເຮົາຕື່ນຂຶ້ນມາ ເຫັນຟ້າອາກາດອັນສົດຊື່ນແຈ່ມໃສ ເຮົາຂອບພະຄຸນເພິ່ນເນາະ ເພິ່ນໃຫ້ເຮົາໄດ້ເຫັນມື້ໃໝ່ວັນໃໝ່ ທີ່ພວກເຮົາຕື່ນຂຶ້ນມາ. ຂອບພະຄຸນເພິ່ນ ເພິ່ນໃຫ້ຊີວິດເຮົາອີກມື້ໜຶ່ງເນາະ ຕໍ່ໄປອີກ. ສະນັ້ນທຸກສິ່ງຢ່າງເຮົາຕ້ອງຂອບພະຄຸນເພິ່ນ ເພາະວ່າພວກເຮົານີ້ບໍ່ມີຫຍັງ ພວກເຮົາມີແຕ່ໂຕເນາະ ມີແຕ່ໂຕ. ແລະ ສະນັ້ນລະ ເຮົາມາເພິ່ງເພິ່ນ ເຮົາມາຢູ່ໃນພະຄຸນຂອງເພິ່ນ ຢູ່ໃນຄວາມຮັກຂອງເພິ່ນ ຢູ່ໃນການດູແລເບິ່ງແຍງຂອງເພິ່ນເນາະ ເຮົາຈຶ່ງຢູ່ໃນໂລກນີ້ຕະຫຼອດປອດໄພທຸກສິ່ງທຸກຢ່າງ. ໂອເຄເນາະ ມັນເດເນາະ ວັນຈັນແລ້ວນີ້ ພວກເຮົາໄດ້ສຶກສາພະຄຳຂອງພະອົງເນາະ ໃນບົດຮຽນພະເມຊຍາເນາະ ຄືພະຊີອານ ຫຼື ພະສິລິຍະເມດໄຕໂຍ ທີ່ຊາວລາວເຮົາລໍຄອຍຢູ່ເນາະ ແຕ່ບາງຄົນກໍບໍ່ເຂົ້າໃຈ ແລະ ກໍບໍ່ຮູ້. ສະນັ້ນລະ ມື້ນີ້ ພະວິນຍານບໍລິສຸດຈະເປີດເຜີຍເລື່ອງລາວຂອງເພິ່ນ ໃຫ້ພີ່ນ້ອງຮູ້ ໃຫ້ພີ່ນ້ອງເຂົ້າໃຈວ່າເພິ່ນ ທຸກຊາດ ທຸກພາສາລໍຄອຍເພິ່ນໃນການຈະມາປົດປ່ອຍຄວາມບາບກຳ ຫຼື ຄວາມສາບແຊ່ງອອກຈາກຊີວິດຂອງເຮົາ ເພື່ອເຮົາຈະໄດ້ໄປຢູ່ເມືອງຟ້າສະຫວັນກັບເພິ່ນເນາະ. ເພິ່ນມີຄວາມຮັກກັບເຮົາ ຫ່ວງໃຍກັບເຮົາຂະໜາດໃດພີ່ນ້ອງ ຈົນເສຍສະຫຼະບັນລັງທອງເພິ່ນລົງມາເພື່ອປົດປ່ອຍ ຊ່ວຍຊູພວກເຮົາ ໃຫ້ຫາຍຈາກບາບຈາກກຳເນາະ ໃຫ້ເປັນລູກຂອງພະອົງອີກເນາະ. ແຕ່ກ່ອນເຮົາເປັນລູກຫຼົງຫາຍເນາະ ຫຼົງໄປລະ ງົມໄປລະ ບໍ່ຈັກທາງກັບບ້ານ. ບັດນີ້ເພິ່ນມາບອກທາງ ລູກເອີຍ ມາທາງເຮົາເນາະ ເພາະວ່າພວກເຈົ້າເປັນລູກເຮົາ ເປັນໄພ່ພົນເຮົາ ເປັນຂອງເຮົາ ເຮົາເປັນຜູ້ສ້າງເນາະ. ເຈົ້າຈົ່ງກັບບ້ານ. ຖ້າຜູ້ໃດຖ່ອມໃຈລົງຮັບເອົາພະອົງ ຜູ້ນັ້ນກໍໄດ້ກັບບ້ານ. ບ້ານເກີດເມືອງນອນເຮົາຢູ່ໃສ? ບໍ່ໄດ້ແມ່ນເມືອງລາວເດ້ພີ່ນ້ອງ ບໍ່ເນາະ. ບ້ານເກີດເມືອງນອນເຮົາຢູ່ເມືອງຟ້າສະຫວັນ. ເຮົາລົງມາໃນໂລກນີ້ເພື່ອທ່ອງທ່ຽວ ແບບຄືໄປ vacation ເນາະ. ໄປເຊົ່າໂຮງຫຼອກໂຮງແຮມຢູ່ເນາະ ຮອດເມື່ອຮອດເວລາ ພວກເຮົາກໍຕ້ອງໄດ້ຈາກໄປ ກັບບ້ານເນາະ. ສະນັ້ນລະ ເຮົາຈຶ່ງເຂົ້າໃຈໃນຊີວິດການເປັນຢູ່ໃນໂລກນີ້ ບໍ່ແມ່ນເຮົາຊິຢູ່ໃນໂລກນີ້ຕະຫຼອດໄປ ມັນມີເວລາເນາະ ເວລາຂອງເຮົາ ເວລາການກັບເນາະ ແລ້ວກະເວລາການເກີດ ແລ້ວກະເວລາການເຈັບການປ່ວຍ ແລ້ວກະເວລາການຫາຍອີກ ແລ້ວກະເວລາການຕາຍອີກຈາກໂລກນີ້. ສະນັ້ນທຸກສິ່ງຢ່າງພະເຈົ້າເພິ່ນໄດ້ກຳນົດຊີວິດຂອງເຮົາໄວ້ເບິດທຸກຄົນແລ້ວພີ່ນ້ອງ ບໍ່ແມ່ນຜູ້ໃດຊິຫຼີກລ່ຽງ ຫຼີກຈາກສິ່ງເຫຼົ່ານີ້ໄປບໍ່ໄດ້ ເພາະວ່າທຸກສິ່ງເປັນຂອງພະອົງເນາະ. ສະນັ້ນເຮົາຈຶ່ງເຂົ້າມາໃກ້ຊິດເພິ່ນເນາະ ເຮົາຈະກັບບ້ານຖືກ. ຖ້າເຮົາບໍ່ໃກ້ຊິດເພິ່ນ ເຮົາຈະຫຼົງທາງພີ່ນ້ອງ. ໂອ້ ມານຊາຕານນີ້ມັນຫຼາຍແທ້ໆ ມັນຈະດຶງເຮົາຫຼົງທາງ ມັນຍົວະມັນເຍົ້າເຮົາ ມັນໃຫ້ເຮົາໄປເຮັດນັ້ນເຮັດນີ້ຜິດເນາະ ຜິດທາງ ມາທາງນີ້ ມັນກໍຕົວະໄປລະ. ຂອງມານມັນເປັນພໍ່ຂອງຄວາມຕົວະເນາະ. ສະນັ້ນລະ ເຮົາຢ່າເປັນເໝືອນກັບນິໄສຂອງມານ. ສະນັ້ນເຮົາຕ້ອງເປັນເໝືອນກັບພະເຈົ້າ ເພາະວ່າເຮົາມາຈາກພະເຈົ້າ ພີ່ນ້ອງເນາະ. ສະນັ້ນລະ ເຮົາຈະໄດ້ສຶກສາພະວັດຈະນະຕໍ່ກັນອີກໃນມັນເດນີ້ພີ່ນ້ອງ. ໃນມັນເດນີ້ເຮົາຈະໄດ້ສຶກສາມາຮອດພາກທີ 6 ເນາະ ພາກທີ 6 ແລ້ວກໍຍັງບໍ່ຈົບເທື່ອພີ່ນ້ອງ. ແລ້ວເຮົາຈະໄດ້ລືມຄືນ ເພື່ອເຮົາຈະໄດ້ມີຄວາມໝັ້ນໃຈ ແລະ ຈື່ຈຳອີກເນາະ. ລືມຄືນໃນພາກທີ 6 ໃນພາກທີ 6 ນີ້ ພະອົງຊົງເປັນຜູ້ທີ່ຊາວໂລກລໍຄອຍເນາະ. ແລ້ວເຫັນບໍ່ ຊາວໂລກລໍຄອຍເພິ່ນຜູ້ດຽວເນາະ ລໍຄອຍເພິ່ນຜູ້ດຽວເທົ່ານັ້ນ ທີ່ເພິ່ນ ຊາວພຸດກໍລໍຄອຍພະສິລິຍະເມດໄຕໂຍເນາະ ຫຼືວ່າພະສີອານ ບັດນີ້ຊາວເມໂດອິດເນາະ ຊາວຢິວລໍຄອຍພະເມຊຽ ຊາວຢິວລໍຄອຍ. ບັດນີ້ຊາວພວກພາມເດຊັ້ນນະ ອ້າວ ພາມມະໂນເຖົ້າເນາະ ເຂົາເຈົ້າກໍລໍຄອຍຄືກັນ ເຂົາເຈົ້າກໍລໍຄອຍເພິ່ນຄືກັນ. ຄືເຂົາເຈົ້າ ພາສາເຂົາເຈົ້າລໍຄອຍນັ້ນ ເຂົາເອີ້ນພະກັດກິເນາະ ພະກັດກິເປັນພາສາຂອງພາມ ຊື່ພະກັດກິ ແມ່ນຜູ້ນີ້ຜູ້ດຽວກັນ ຄືອົງພະເຢຊູທີ່ຊາວລາວຂອງເຮົາປະຕິເສດ ແລະ ບໍ່ເຂົ້າໃຈເນາະ. ອັນນີ້ມື້ນີ້ພະເຈົ້າເພິ່ນຊິເປີດເຜີຍເລື່ອງຂອງເພິ່ນໃຫ້ເຮົາຮູ້ ແລະ ເຂົ້າໃຈໃນມື້ນີ້ ວ່າເພິ່ນມາເພື່ອໃຜເນາະ ມາເຮັດຫຍັງຢູ່ໃນໂລກນີ້ເນາະ. ເຮົາຈະໄດ້ສຶກສານຳກັນ ເປັນຫຍັງຊາວໂລກຈຶ່ງລໍຄອຍເພິ່ນຜູ້ດຽວ ເພາະວ່າເພິ່ນເປັນພະເຈົ້າອົງສູງສຸດ ແລະ ເພິ່ນເປັນພະເຈົ້າທີ່ບໍ່ຕາຍຈັກເທື່ອ ເພິ່ນຢູ່ຈັ່ງຊັ້ນ ເພິ່ນຢູ່ຈັ່ງຊັ້ນ ບໍ່ມີເຖົ້າ ບໍ່ມີແກ່ ບໍ່ມີຕາຍ ເພິ່ນຢູ່ຈັ່ງໃດກໍຢູ່ຈັ່ງຊັ້ນ ເຮົາຈັ່ງເອີ້ນເພິ່ນເປັນພະເຈົ້າ ແລະ ກໍບໍ່ມີຜູ້ໃດສ້າງເພິ່ນອີກເນາະ. ສະນັ້ນລະ ເຮົາຈະໄດ້ຮຽນນຳກັນ ຢູ່ໃນໂລກນີ້ເນາະ ໂລກນີ້ຫັ້ນ ບໍ່ມີພະເຈົ້າ ມີແຕ່ມະນຸດຊອກຫາ ເອົາສິ່ງອື່ນມາທົດແທນຢູ່ໃນຊີວິດຂອງເຮົາ ເພາະວ່າຊີວິດຂອງມະນຸດນີ້ ມັນອ້າງວ້າງ ມັນເໝືອນກັນກັບເຮົານີ້ ແບບວ່າຂາດສິ່ງໃດສິ່ງໜຶ່ງຢູ່ໃນຊີວິດຂອງເຮົາ ເຖິງຜູ້ໃດຈະຮັ່ງມີເປັນດີກະຢ່າ ມັນຈະຂາດຢູ່ຫັ້ນລະ ຖ້າຜູ້ນັ້ນບໍ່ມີພະເຈົ້າ ຖ້າຜູ້ນັ້ນບໍ່ໄດ້ພົບພະສິລິຍະເມດໄຕໂຍເນາະ. ເພິ່ນນັ້ນລະເປັນຜູ້ລົງມາໂຜດເຮົາ ມາປົດເອົາຄວາມທຸກ ຄວາມຍາກ ຄວາມລຳບາກໃນຈິດໃນໃຈຂອງເຮົາອອກເນາະ. ແມ່ນເພິ່ນນັ້ນແຫຼະຊິໃຫ້ເຮົາ ແລະ ເພິ່ນນັ້ນລະຊິມາຊ່ອຍເຮົາເນາະ. ເຮົາຈະໄດ້ຮຽນຕໍ່ໄປ ເຮົາຈະບອກຕໍ່ໄປເນາະ. ໃນປະການທີ 1 ພີ່ນ້ອງ ໃນປະການທີ 1 ນັ້ນ ຊາວຢິວລໍຄອຍເພິ່ນເນາະ ໃນຖານະພະເມຊຽ ໃນຖານະພະເມຊຽ ເພາະວ່າຊາວຢິວກໍຢູ່ໃນໂຍຮັນເນາະ ບົດທີ 4 ຂໍ້ 25 ຫາ 26 ກໍໄດ້ກ່າວໄວ້ ຄືຊາວສະມາເຣຍຍິງຄົນນັ້ນເນາະ ໄດ້ມາຕັກນ້ຳຢູ່ນ້ຳສ້າງເນາະ ລາວໄດ້ມາພົບພະເຢຊູເນາະ ແລະ ລາວໄດ້ກ່າວວ່າແນວໃດ? ນາງທູນຕອບວ່າ ແປວ່າທູນຕອບພະເຢຊູວ່າເນາະ ພະເມຊຽວ່າ ຂ ຂ້ານ້ອຍຊາບວ່າພະເມຊຽາ ທີ່ເອີ້ນວ່າພະຄຣິດເນາະ ພະຄຣິດ ຈະສະເດັດມາເມື່ອພະອົງສະເດັດມາແລ້ວ ພະອົງຈະຊົງຊີ້ແຈງທຸກສິ່ງແກ່ພວກຂ້ານ້ອຍ. ເຫັນບໍ່? ເຂົາເຈົ້າລໍຄອຍ ຖ້າພະອົງຊົງສະເດັດມາແລ້ວ ເຂົາວ່າ ພະອົງນັ້ນລະຊິຊີ້ແຈງແນວທາງອັນດີ ແລະ ຖືກຕ້ອງໃນຊີວິດຂອງເຂົາ ເພື່ອເຂົາຈະບໍ່ໄດ້ເຮັດຜິດເຮັດບາບ ຈະບອກຈະສອນເຂົາ ແລ້ວກໍຈະບອກໃຫ້ເຂົາເຮັດໃນທາງທີ່ຖືກຕ້ອງ ເຫັນບໍ່? ຈັ່ງຊີ້ເພິ່ນວ່າ ນາງກ່າວວ່າ ເຫັນບໍ່? ພະເຢຊູຕອບວ່າແນວໃດ? ພະເຢຊູຕອບວ່າ ກັບນາງວ່າ ເຮົາຜູ້ທີ່ເວົ້າກັບເຈົ້າຢູ່ນີ້ແຫຼະເປັນຜູ້ນັ້ນ ເຫັນບໍ່? ເພິ່ນເປັນພະເຈົ້າ ເພິ່ນຕ້ອງບອກວ່າເພິ່ນເປັນພະເຈົ້າ ຜູ້ທີ່ຂ້ອຍເວົ້າກັບເຈົ້ານີ້ແຫຼະ ເປັນຜູ້ເຈົ້າລໍຄອຍ. ໃນມື້ນີ້ພີ່ນ້ອງທຸກຄົນ ພີ່ນ້ອງຊາວລາວເຮົາທຸກຄົນເນາະ ໃນຫົວໃຈຂອງຂ້າພະເຈົ້ານີ້ເນາະ ຂອງຜູ້ຂ້ານີ້ ເປັນຫ່ວງເປັນໃຍກັບຊາວລາວຂອງເຮົາທຸກຄົນ. ເປັນຫຍັງຜູ້ຂ້າຈຶ່ງມີຫົວໃຈເປັນຫ່ວງຊາວລາວທຸກຄົນ ເມື່ອຜູ້ຂ້າຮູ້ຄວາມຈິງເນາະ? ເພາະວ່າເຮົາຊາວລາວ ເຮົາຕ້ອງຮັກລາວເນາະ ຊ່ອຍເຫຼືອລາວ ເບິ່ງແຍງລາວ ເຖິງຖ້າເຮົາຈະເບິ່ງແຍງຊາດອື່ນກໍໄດ້ ແຕ່ວ່າລາວນີ້ ເຫັນບໍ່ ພະເຢຊູເພິ່ນບອກວ່າ ໃຫ້ເຈົ້າປະກາດໃນເຂດແດນຂອງເຈົ້າສາກ່ອນ ແລະ ເຈົ້າຈຶ່ງອອກໄປ ເຫັນບໍ່? ໃຫ້ເຈົ້າຊ່ວຍຊາດເຈົ້າສາກ່ອນ ແລະ ເຈົ້າຈຶ່ງຄ່ອຍອອກໄປ. ເພິ່ນພະຄຳບອກເດ້ ເພິ່ນບອກວ່າຈັ່ງໃດ? ພວກສາວົກ ໃຫ້ເຈົ້າປະກາດໃນກຸງເຢຣູຊາເລັມ ແລະ ອັນ ສະມາເຣຍ ເພິ່ນກໍບອກຢູ່ໃນອ້ອມແອ້ມ ກໍບອກໃຫ້ເຈົ້າປະກາດໃນ ອັນ ເຂດເອເຊຍເຈົ້າ ຊາວລາວເຈົ້າກ່ອນ ຜູ້ໃກ້ຊິດຕິດແທດນີ້ ຊາວໄທຜູ້ໃກ້ຊິດຕິດແທດນີ້ ອັນນັ້ນເພິ່ນໃຫ້ເຮົາປະກາດເນາະ. ສະນັ້ນແລ້ວເຮົາຈຶ່ງເຂົ້າໃຈວ່າ ພະເຢຊູນີ້ແຫຼະ ທີ່ເຮົາປາດຖະໜາເນາະ ແລະ ຕ້ອງການ. ເພິ່ນໄດ້ອ້າງໂຕເພິ່ນວ່າ ເຮົານີ້ແຫຼະເປັນຜູ້ທີ່ພວກເຈົ້າລໍຄອຍ ພວກເຈົ້າລໍຄອຍ ເຫັນບໍ່? ເພິ່ນເວົ້າກັບ ອັນນ່າ ຊາວສະມາເຣຍ ຍິງຄົນນີ້ມາຕັກນ້ຳໃນນ້ຳສ້າງເນາະ ນາງນີ້ລາວລໍຄອຍພະເຈົ້າ. ເມື່ອລາວຮູ້ແລ້ວ ລາວຢູ່ຊື່ໆບໍ່? ບໍ່ ລາວແລ່ນເຂົ້າໄປໃນເມືອງພຸ້ນ ໄປປະກາດ ເຫັນບໍ່? ໃຜກໍຕາມທີ່ຮູ້ເລື່ອງຄວາມຈິງແລ້ວ ເຮົາຕ້ອງເວົ້າ ເຮົາຕ້ອງປະກາດ ມີຈິດໃຈຮ້ອນຮົນເນາະ. ຜູ້ໃດບໍ່ໄດ້ປະກາດ ກໍຕ້ອງໄດ້ຊຸກຍູ້ກັນ ສົ່ງເສີມກັນ ບໍ່ແມ່ນເຮົາຊິປະຫັກປະຫານນ້ຳຈິດນ້ຳໃຈຄົນອື່ນບໍ່ເນາະ. ອັນນີ້ເຮົາຕ້ອງຮ່ວມງານກັນ ຮ່ວມງານກັນ. ສະນັ້ນ ຫຼາຍສິ່ງຫຼາຍຢ່າງ ບໍ່ແມ່ນວ່າການທີ່ວ່າການປະກາດນີ້ ບໍ່ໄດ້ແມ່ນວ່າອວດເກັ່ງອວດດີເນາະ ບໍ່ມີໃຜຈະອວດເກັ່ງອວດດີດອກ ພະເຢຊູພຸ້ນອວດເກັ່ງອວດດີ. ຖ້າພະເຢຊູບໍ່ໃສ່ປາກໃສ່ຄວາມ ພະເຢຊູບໍ່ເວົ້າບໍ່ຈາ ເຮົາຈະເວົ້າບໍ່ໄດ້ ເພາະວ່າເປັນເລື່ອງຂອງເພິ່ນ ເລື່ອງຂອງເພິ່ນເດ້ພີ່ນ້ອງ ເປັນເລື່ອງຂອງເພິ່ນ ສຳຄັນເດ້ພີ່ນ້ອງ ບໍ່ໄດ້ແມ່ນຂອງທຳມະດາ ເພິ່ນເປັນພະເຈົ້າເດ້ພີ່ນ້ອງ. ຖ້າເພິ່ນມາປົດບາບປົດກຳໃຫ້ເຮົາເດ້ພີ່ນ້ອງ. ມັນເປັນຈັ່ງຊັ້ນເດ້ ເຮົາຕ້ອງລະມັດລະວັງເນາະ ຢ່າເປັນອີ່ຫຍັງ ແອນຕິຄວາຍ ໝາຍເຖິງເຈົ້າຕ້ານ ຖ້າເຈົ້າເວົ້າໃຫ້ກັນ ຫຼື ໂອ້ຍ ເຈົ້າເປັນຫຍັງຈະໄປປະກາດ ເຈົ້າຢາກດັງຢາກເດັ່ນບໍ່ ເຈົ້າຢາກ ໂອ້ຍ ອັນນັ້ນ ເຫັນບໍ່ ເຫັນບໍ່ ອັນນັ້ນແຫຼະເຈົ້າຕ້ານພະເຈົ້າ. ໃຫ້ລະມັດລະວັງ ຢ່າລົບຫຼູ່ ຕ້ອງ ເຈົ້າບໍ່ເຊື່ອ ເຈົ້າກໍຢູ່ຊື່ໆ ເປັນເວລາຂອງເຈົ້າກັບພະເຈົ້າ ອັນນັ້ນມັນຈຶ່ງຖືກ ບໍ່ແມ່ນຊິເວົ້າໃຫ້ກັນ ທັບຖົມກັນ ແນວນັ້ນແລະແນວນີ້ ມັນບໍ່ຖືກພີ່ນ້ອງ ມັນບໍ່ຖືກ ຜູ້ຂ້າຂໍຮ້ອງ ເພາະວ່າບໍ່ຢາກໃຫ້ພີ່ນ້ອງຕົກຢູ່ໃນຄວາມຫຼອກລວງຂອງຜີມານຊາຕານເນາະ ຫຼອກລວງຂອງຜີມານຊາຕານ ມັນໄດ້ຫຼອກໃຫ້ເຮົາ ອັນນ່າ ເວົ້າໃຫ້ກັນ ຕ້ານກັນເນາະ. ອັນນີ້ເຮົາລະມັດລະວັງນະ ຖ້າເຮົາຖືກຫຼອກ ເຮົາກໍເປັນທາງມັນເດ້ພີ່ນ້ອງ ທາງມັນເດ້ ໃຫ້ລະມັດລະວັງໃນການເລື່ອງນີ້. ສະນັ້ນຢູ່ໃນປະການທີສອງເນາະ ປະການທີສອງ ພາມເນາະ ສາສະໜາພາມ ເຂົາເຈົ້າກໍລໍຄອຍໃນຖານະພະກັດກິເນາະ ພະກັດກິເຊັ່ນດຽວກັນເນາະ ພາມເຂົາກໍລໍຄອຍ ເພາະວ່າສາສະໜາພາມ ນິກາຍໄວສະໜົບ ໄວສະໜົບເນາະ ສາສະໜາພາມນີ້ເປັນນິກາຍໄວສະໜົບ ໄດ້ສອນວ່າເນາະ ຈະມີບຸດ ເຂົາຈະວ່າບຸດມະນຸດເນາະ ຜິວຂາວເນາະ ຜິວຂາວ ຮູບຮ່າງງາມ ທ່ານໜຶ່ງວ່າຊັ້ນ ທ່ານໜຶ່ງມີນາມວ່າ ກັດກິເນາະ ຊົງພາສີ ໝາຍເຖິງວ່າຊົງພາສີ ຊົງຖືດາບປະຫານຜູ້ໃຈບາບ ເຫັນບໍ່? ອັນນະ ພວກສາສະໜາພາມເຂົາກໍເຂົ້າໃຈ ທີ່ອັນນະ ຄຳພີເຂົາກໍກ່າວໄວ້ຄືກັນເນາະ ເຂົາກໍກ່າວໄວ້ວ່າຈະມີອັນບຸກຄະລິກລັກສະນະ ເປັນອັນນະ ຄົນຜິວຂາວ ຮູບຮ່າງງາມເນາະ ທ່ານໜຶ່ງມີນາມວ່າກັດກິ ຊົງພາສີ ໝາຍເຖິງວ່າຖືຫຍັງ ຊົງພາສີ ຖືສິນ ຖືທຳເນາະ ຖືດາບອີກ ເພິ່ນຖືດາບ ດາບນັ້ນແມ່ນຫຍັງ? ດາບນັ້ນຄືລິດທານຸພາບ ອຳນາດຂອງເພິ່ນ ເພິ່ນເວົ້າໄປເນາະ ຈະປະຫານ ອັນນະ ອີຫຍັງ ໃຈບາບຫຍາບຊ້າ ເຫັນບໍ່? ຈະປະຫານຜູ້ໃຈບາບຫຍາບຊ້າ. ຄັນແລ້ວມາເຖິງກາລິຍຸກກໍສິ້ນສຸດລົງ ແລ້ວເລີ່ມຍຸກໃໝ່ ໝາຍເຖິງວ່າເພິ່ນມາຫຍັງ ມາປົວ ມາແປງ ມາຮັບ ມາຊ່ວຍເຮົາ ຜູ້ທີ່ມີໃຈຫຍັງ ໃຈບາບຫຍາບຊ້າ ໃຫ້ເປັນຄົນຫຍັງ ໃຫ້ເປັນຄົນຮູ້ສຶກຮູ້ເມື່ອ ໃຫ້ເປັນການປ່ຽນແປງ ອັນລະເພິ່ນຖືດາບເນາະ ເພິ່ນມາບອກ ມາສິດ ມາສອນ ມາປົວ ມາແປງເຮົາ ແລະເມື່ອເພິ່ນມາ ອັນນະ ປົວມາແປງເຮົາແລ້ວ ເຮົາກໍເປັນຍຸກໃໝ່ ຄັນຍຸກໃໝ່ນັ້ນ ເພິ່ນບອກ ກາລິຍຸກຫັ້ນນະ ມັນຈະສິ້ນໄປນະ ມັນຈະໝົດໄປ ຄວາມຊົ່ວຊ້າຈະໝົດໄປ ຈະຍຸກໃໝ່ ຍຸກໃໝ່ນັ້ນພະເຈົ້າຈະລ້າງໂລກ ແລະພະເຈົ້າຈະ ອັນນະ ສ້າງໂລກໃໝ່ ຍຸກໃໝ່ ໃນຍຸກນີ້ແມ່ນຍຸກທີ່ມີແຕ່ຄວາມສຸກກາຍສຸກໃຈຢູ່ແຜ່ນດິນສະຫວັນ ອັນນັ້ນລະ ຍຸກຂອງພະສີອານເນາະ ຍຸກຂອງພະສິລິຍາເມດໄຕ ຍຸກຂອງພະເຢຊູ ເພິ່ນຈະມາເປັນຜູ້ຫຍັງ? ເປັນຜູ້ຄອງເນາະ ປົກປ້ອງຮັກສາ ມີແຕ່ຄວາມສຸກຄວາມສະບາຍຢູ່ໃນສະຫວັນ ເພິ່ນເປັນຫຍັງ? ເພິ່ນເປັນ ອັນ ແສງສະຫວ່າງ ບໍ່ມີກາງເວັນ ບໍ່ມີກາງຄືນ ແສງຢູ່ຈັ່ງຊັ້ນ ບໍ່ ຂໍໂທດ ບໍ່ມີກາງຄືນ ມີແຕ່ກາງເວັນ ແຈ້ງຢູ່ຈັ່ງຊັ້ນ ແລ້ວກໍບໍ່ມີເຖົ້າ ບໍ່ມີແກ່ ໃນຍຸກຂອງເພິ່ນນັ້ນເນາະ ເພິ່ນຈະຍຸກໃໝ່ເກີດຂຶ້ນ ອັນນີ້ສາສະໜາພາມເຂົາກໍຈະໄດ້ກ່າວໄວ້ເຊັ່ນດຽວກັນພີ່ນ້ອງ ສະນັ້ນລະເຮົາຕອນນັ້ນ ມານີ້ຊາວພຸດເດ້ພີ່ນ້ອງ ຊາວພຸດກໍລໍຖ້າໃນຖານະພະສິລິຍະເມດໄຕໂຍ ຫຼື ພະສີອານເນາະ ຊາວພຸດເຮົາລໍຄອຍ ສະນັ້ນເຮົາຈຶ່ງເຂົ້າໃຈ ໃນສາສະໜາພຸດສອນໄວ້ວ່າ ສອນໄວ້ໃນຄຳພີນາດຕະວົງວ່າເນາະ ເມື່ອມະນຸດໝົດສິນທຳ ມະນຸດເຮົານີ້ບໍ່ມີສິນບໍ່ມີທຳ ໝົດສິນທຳແລ້ວ ບໍ່ມີໃຜເອົາໃຈໃສ່ໃນສາສະໜາ ແຕ່ມີແຕ່ປະພຶດຊົ່ວ ບຽດບຽນຊຶ່ງກັນແລະກັນ ເຖິງກາລະວິບັດເປັນທີ່ສຸດ ແປວ່າ ໃນ ອັນນະ ຄຳພີຂອງ ອັນນະ ພຸດທະເຈົ້າເນາະ ເພິ່ນກໍໄດ້ກ່າວໄວ້ ທຳນວາຍໄວ້ ເພິ່ນບອກວ່າ ມະນຸດເຮົານີ້ຕໍ່ໄປນີ້ນະ ຈະ ໝົດສິນທຳ ໝາຍເຖິງໝົດສິນທຳ ບໍ່ມີຜູ້ໃດດີ. ມີແຕ່ບໍ່ມີໃຜເອົາໃຈໃສ່ຢູ່ໃນການເຊື່ອຖືໃນສາສະໜາ. ເຊື່ອຖື ເຂົາເຈົ້າເຊື່ອຖືແຕ່ປາກຊື່ໆເນາະ. ຄຳວ່າສາສະໜານີ້ສອນໃຫ້ດີພີ່ນ້ອງ ສອນໃຫ້ດີ ແຕ່ຊິຊ່ວຍຂຶ້ນສະຫວັນບໍ່ໄດ້ເນາະ. ສອນໃຫ້ເຮົາດີ ໃຫ້ເຮົາເຮັດດີ ທຳດີ ເພື່ອລໍຄອຍພະອົງໜຶ່ງຊິມາໂຜດໂລກສົງສານ ຄືພະສິລິຍະເມດໄຕໂຍ ພະສີອານ ຄັນຊາວພຸດເຂົາເຈົ້າເນາະ. ອັນນີ້ ແລ້ວບັດນີ້ບໍ່ ເຂົາເຈົ້າບໍ່ເດ້ ມີແຕ່ປະພຶດຊົ່ວ ແລະບຽດບຽນຊຶ່ງກັນແລະກັນ ອັນນັ້ນແຫຼະ. ການທີ່ສິ່ງນີ້ນີ້ນະ ເຮົາຈະໄປເຖິງພະເຈົ້າບໍ່ໄດ້ເດັດຂາດພີ່ນ້ອງ ຈະໄປເຖິງພະເຈົ້າບໍ່ໄດ້. ເຖິງກາລະວິວັດອີກ ແມ່ນບໍ່? ກາລະວິວັດນີ້ ໃນຍຸກສຸດທ້າຍນີ້ລະ ມັນຈະມີຄົນຊົ່ວ ຄົນແບບນັ້ນ ແລ້ວກະເພິ່ນບອກວ່າ ຄືເມື່ອສາສະໜາພະຕະຖາຄົດໝົດອາຍຸເນາະ ໝົດອາຍຸໄຂແລ້ວ ພະຕະຖາຄົດໝົດອາຍຸໄຂແລ້ວ ຄືວ່າສາສະໜາຂອງພະພຸດທະເຈົ້າຫັ້ນໝົດແລ້ວ ໝົດແລ້ວ. ສະນັ້ນແລ້ວ ແລ້ວກໍຈະມີພະອີກອົງໜຶ່ງມາໂຜດ ເຫັນບໍ່? ຄຳພີຂອງພະພຸດທະເຈົ້າໄດ້ກ່າວໄວ້ ທຳນວາຍໄວ້ເນາະ ຈະມີຫຍັງ? ພະອີກອົງໜຶ່ງມາໂຜດ ເພິ່ນບໍ່ວ່າ ເພິ່ນນະພໍພຽງແຕ່ວ່າມາຊີ້ ມາບອກໃຫ້ທຳດີ ເຮັດດີ ຢ່າບຽດບຽນກັນ ຢ່າປະພຶດຊົ່ວ ເຮັດຊົ່ວ ເພິ່ນບອກເພື່ອໃຫ້ເຈົ້າລໍຄອຍ. ມີອົງດຽວເທົ່ານັ້ນທີ່ມາໂຜດ ຄືໃຜພີ່ນ້ອງ? ຄືພະເຢຊູ. ຄັນພະເຢຊູລະລາວເຮົາບໍ່ເຂົ້າໃຈ ຄັນເວົ້າວ່າພະເຢຊູລະລາວເຮົາບໍ່ເຂົ້າໃຈ ຄິດວ່າພະເຢຊູນີ້ເປັນສາສະໜາພວກຢູໂຣບ ທີ່ແທ້ນະແມ່ນເພິ່ນລໍຄອຍ ພະເຢຊູນັ້ນລະເປັນພະສິລິຍະເມດໄຕໂຍ ຫຼື ພະສີອານ ທີ່ຊາວພຸດລໍຄອຍເນາະ ທີ່ຊາວພຸດລໍຄອຍ. ອັນນີ້ເຮົາຈະມາເວົ້າໃຫ້ກັນຟັງ ເປີດເຜີຍຢູ່ໃນພະໄຕປິດົກ ໄດ້ກ່າວໄວ້ດັ່ງແນວນີ້ ໄດ້ກ່າວໄວ້ແບບນີ້ເນາະ. ຊື່ຂອງເພິ່ນນັ້ນນະ ຊົງພະນາມວ່າ ພະສິລິຍະເມດໄຕໂຍ ເຫັນບໍ່? ຫຼື ພະສີອານ ເພິ່ນບອກໄວ້ ກໍແມ່ນພະເຢຊູເນາະ ພະເຢຊູ. ສະນັ້ນ ແລ້ວເຮົາຈຶ່ງເຂົ້າໃຈວ່າ ຖ້າຜູ້ ເພິ່ນ ພະໄຕປິດົກເນາະ ຄຳເວົ້າຂອງພະພຸດທະເຈົ້າວ່າ ຖ້າໃຜຫາກປະພຶດດີ ເຫັນບໍ່? ເຈົ້າເຮັດດີ ທຳດີ ເປັນຄົນສັດຄົນຊື່ເນາະ ປະພຶດດີ ຖືສິນ ບຳເພັນທານ. ຄຳບອກວ່າບຳເພັນທານ ໝາຍເຖິງໃຫ້ເຈົ້າຈົ່ງຮູ້ຈັກການໃຫ້ ຈັກການໃຫ້ ບໍ່ແມ່ນຂີ້ຖີ່ ບໍ່ແມ່ນວ່າທານເຂົ້າ ເຮັດກອງບວດ ກອງຫົດ ກອງກະຖິນ ເຮັດນຳເຂົ້າວັດເຂົ້າວາ ອັນນັ້ນບໍ່ແມ່ນການທານເນາະ. ອັນນັ້ນບໍ່ແມ່ນການທານ. ທານໃນທີ່ນີ້ພະພຸດທະເຈົ້າບອກວ່າ ໃຫ້ມີຄວາມແບ່ງປັນ ເອົາໃຫ້ທານເນາະ. ຄືກັນກັບພວກສະຫະລັດອາເມລິກາເນາະ ປະເທດສະຫະລັດອາເມລິການີ້ ສະໄໝຂອງບຸຊເນາະ ສະໄໝໃດກໍຢ່າ ປະທານາທິບໍດີ ເພິ່ນແຕ່ງຕັ້ງຂຶ້ນ ລ້ວນແລ້ວແຕ່ເປັນຜູ້ທີ່ຮັກພະເຈົ້າເນາະ ແຕ່ 1978 79 ເນາະ ມາພຸ້ນເນາະ ມີແຕ່ປະທານາທິບໍດີທີ່ຮັກພະເຈົ້າເນາະ. ເຂົາເຈົ້າເນີ້ຍໄປທານແບບໃດ? ເຂົາສົ່ງເງິນໄປເບິ່ງແຍງຄົນທຸກຍາກອະນາຖາຕ່າງປະເທດພຸ້ນ ອັນນັ້ນທານ ທານລະ ອັນນັ້ນນະ ຊ່ວຍເຫຼືອເນາະ. ຖືສິນໝາຍເຖິງຫຍັງ? ຖືສິນໃນການ ບໍ່ແມ່ນຖືສິນນະໄປນັ່ງຢູ່ແລ້ວກະຖືສິນແລ້ວກະຍຸງມາກັດກະປັດໄປປັດໄປ ຢ້ານບາບ ອັນນັ້ນມັນບໍ່ແມ່ນເດ້. ຖືສິນໃນທີ່ນີ້ ພະພຸດທະເຈົ້າເພິ່ນບອກວ່າແນວໃດ? ໃຫ້ເຮົາ ຮັກສາສິນຄືທຳຄວາມດີ ຢ່າເຮັດຜິດ. ຢ່າເຮັດຜິດ. ຈະຖືສິນນີ້ ຢ່າຕົວະ ຢ່າດ່າ ຢ່າປ້ອຍ. ອັນນີ້ນີ້ລະ ເພາະວ່າປາກເຮົານີ້ສ້າງຂຶ້ນມານີ້ໃຫ້ສັນລະເສີນພະເຈົ້າເນາະ. ໃຫ້ເວົ້າແຕ່ອວຍພອນໃຫ້ຄົນອື່ນ. ບໍ່ແມ່ນຊິປ້ອຍດ່າຄົນອື່ນ ບໍ່ແມ່ນຊິໄປເວົ້າສຽດສຽບຽດບຽນຄົນອື່ນ. ອັນນັ້ນລະຖືສິນ ອັນນັ້ນລະຖືສິນ. ໃຫ້ລະມັດລະວັງຢູ່ໃນຊີວິດຂອງເຮົານີ້ ຢູ່ໃນຊີວິດກໍເນາະ. ອັນນີ້ບຳເພັນ ແມ່ນບໍ່? ບຳເພັນຖືສິນ ບຳເພັນທານ ໃຫ້ເຮົາມີຄວາມແບ່ງປັນ ມີຄວາມເອື້ອເຟື້ອອາລີ ມີຄວາມຮັກ. ບໍ່ແມ່ນຊິໄປອັນນະ ປະຫັກປະຫານນ້ຳຈິດນ້ຳໃຈກັນບໍເນາະ. ອັນນີ້ນະ ເພິ່ນບອກໃຫ້ເຮົາເຮັດເພື່ອຫຍັງ? ເພື່ອລໍຖ້າພະສິລິຍະເມດໄຕໂຍຊິມາໂຜດເຮົາ. ຄັນເຮົາເຮັດຈັ່ງຊີ້ໄດ້ແລ້ວ ເຮົາຈະໄດ້ພົບໄດ້ພໍ້. ເພິ່ນຈະໃຫ້ພົບໃຫ້ພໍ້ ເຮົາກໍເປັນຄົນບຸນມີ ຊິໄດ້ເຫັນໜ້າພະເຈົ້າ. ບໍ່ໄດ້ແມ່ນວ່າ ພະພຸດທະເຈົ້າບໍ່ໄດ້ວ່າໃຜບຸນມີຊິໄດ້ເຫັນໜ້າເຮົາ ບໍ່ ພະພຸດທະເຈົ້າເພິ່ນບໍ່ໄດ້ເວົ້າແນວນັ້ນ. ອ່ານເບິ່ງເນາະ. ສະນັ້ນແລ້ວເຂົ້າໃຈ ຢູ່ໃນອັນນະ ໃຫ້ອ່ານເບິ່ງ ໃຫ້ເປີດໃນພະໄຕປິດົກໃນສາສະໜາ ປຽບທຽບໃນໜ້າ 504 ພີ່ນ້ອງ ຜູ້ຂ້າຊິບອກໂລດ ຜູ້ໃດມີພະໄຕປິດົກກໍເປີດອ່ານນັ້ນ ຜູ້ຂ້າບໍ່ໄດ້ແມ່ນມາເວົ້າຊື່ໆເນາະ. ມີຫຼັກຖານ ມີການຢັ້ງຢືນໃຫ້ແກ່ພີ່ນ້ອງເນາະ ໃຫ້ເຂົ້າໃຈ ໃຫ້ເຂົ້າໃຈ. ແລ້ວຢູ່ເປັນ ໃຫ້ເຮົາເຮັດຈັ່ງຊັ້ນຢູ່ເປັນນິດເດ້. ນັ້ນນະ ຊ່ວຍເຫຼືອຊຶ່ງກັນແລະກັນ. ຄັນເຮົາບໍ່ມີ ເຮົາທຸກ ເຮົາກໍຊ່ວຍເຫຼືອໃນການແນວອື່ນ. ໜູນຈິດໜູນໃຈກັນ. ບໍ່ແມ່ນຊິໄປຫັກປະຫານນ້ຳຈິດນ້ຳໃຈກັນ ບໍ່. ບໍ່ແມ່ນຊິໄປຫາເລື່ອງໃສ່ກັນເດ້ ບໍ່ ດຽວຈະຊິໄປເດ້ ອັນນັ້ນມັນບໍ່ຖືກລະຊິ ໃຫ້ລະມັດລະວັງເດ້. ສິ່ງເຫຼົ່ານັ້ນມີມາຈາກນິໄສມານຊາຕານທັງນັ້ນ ພີ່ນ້ອງ. ທາງພະເຈົ້ານີ້ຈະບໍ່ເປັນແນວນັ້ນ. ສະນັ້ນພະພຸດທະເຈົ້າເພິ່ນຈຶ່ງສັ່ງສອນເຮົາ ສັ່ງສອນໃຫ້ເຮົາເຮັດດີ ທຳດີ ຄິດດີ. ເພິ່ນສັ່ງສອນເພື່ອການລໍຖ້າພະຈະມາພາຍຫຼັງເພິ່ນເນາະ ມາພາຍຫຼັງເພິ່ນນັ້ນເນາະ. ນັ້ນ ໃຫ້ເຮົາເຮັດຕະຫຼອດໄປໄດ້ ບໍ່ແມ່ນຈະຂ້ອຍເຮັດມື້ນີ້ແລ້ວມື້ອື່ນຂ້ອຍເຊົາ. ໂອ້ ບໍ່ ເພິ່ນບອກໃຫ້ເຮົາເຮັດເປັນນິດ ຢູ່ໃນນີ້ເພິ່ນບອກ ກໍຈະໄດ້ເກີດ ເພິ່ນບອກວ່າຈະໄດ້ເກີດທັນສະໄໝຂອງພະເຈົ້າອົງນີ້. ພະເຈົ້າອົງນີ້ໝາຍເຖິງຊິທັນສະໄໝຂອງພະເຈົ້າ ພະເມຊຽນ ຄືພະເຢຊູນັ້ນລະ. ຖ້າເຮົາເຮັດ ເຮົາຈະໄດ້ພົບເພິ່ນ ຈະໄດ້ເກີດຢູ່ໃນເພິ່ນ ໃນສະໄໝຂອງເພິ່ນ ຄືສະໄໝຂອງເພິ່ນ ສະໄໝຫຍັງ? ສະໄໝຄວາມຮັກ ຄວາມເມດຕາ ຄວາມເອື້ອເຟື້ອອາລີ ຄວາມເຂົ້າອົກເຂົ້າໃຈກັນ ບໍ່ບຽດບຽນສີໄຟກັນ. ອັນນັ້ນແຫຼະ ເຮົາຈະໄດ້ເກີດ. ຖ້າຜູ້ໃດວ່າເກີດແລ້ວຫັ້ນ ຢູ່ໃນພະເຈົ້າ ອັນນ່າ ພະເຢຊູແລ້ວ ພະສິລິຍະເມດໄຕແລ້ວ ຊິວ່າໂຕເກີດ ໂຕຍັງໄປເວົ້າໃຫ້ຄົນອື່ນຢູ່ ຍັງໄປເວົ້າບຽດບຽນຄົນອື່ນຢູ່ ຍັງເວົ້າພື້ນຄົນອື່ນຢູ່ ຍັງຫາເລື່ອງຄົນອື່ນນີ້ ເຈົ້າຊິວ່າເຈົ້າເກີດປານໃດ ຜູ້ຂ້າເຊື່ອວ່າຄືຊິບໍ່ໄດ້ເກີດເທື່ອ ໃຫ້ຮັບເກີດໃໝ່ຊະ ຮັບເຊື່ອໃໝ່ພີ່ນ້ອງເນາະ. ປ່ຽນແປງໃໝ່ ເຮົາຍັງມີຊີວິດຢູ່ ພະເຈົ້າໃຫ້ໂອກາດເຮົາ ບໍ່ແມ່ນວ່າຈະໄປເຮັດຜິດມື້ນີ້ ແລ້ວກໍໄປອະທິຖານໃຫ້ພະເຈົ້າຍົກໂທດ ມື້ໜ້າມາຂ້ອຍໄປເຮັດຜິດອີກ ໃຫ້ພະເຈົ້າອະທິຖານກັບພະເຈົ້າຍົກໂທດອີກ. ໂອ້ຍ ພະເຈົ້າເອີຍ ເພິ່ນບອກກັບຍິງທີ່ເຂົາເຈົ້າເອົາກ້ອນຫີນແກວ່ງໃສ່ນາງຫັ້ນ ເມື່ອພະເຈົ້າເພິ່ນຊ່ວຍເຈົ້າແລ້ວ ປົກປັກຮັກສາເຈົ້າແລ້ວ ເພິ່ນບອກວ່າແນວໃດ? ເຈົ້າຢ່າເຮັດອີກ. ຄັນເຈົ້າເຮັດອີກ ກໍໝາຍເຖິງວ່າ ເຈົ້າກໍບໍ່ໄດ້ລອດແລ້ວ. ເພິ່ນບອກວ່າເຈົ້າຢ່າເຮັດອີກ. ເຮົາບໍ່ເຮັດອີກເດ້. ບໍ່ແມ່ນວ່າຊິເຮັດໄປແລ້ວກໍເຮັດ ຈັ່ງຊັ້ນຫັ້ນນະ. ອັນນັ້ນແມ່ນຫຼອກລວງ ບໍ່ໄດ້ເຊື່ອ ບໍ່ໄດ້ເກີດເນາະ. ເຈົ້າຊິໄປວ່າເວົ້າອັນພະຄຳຢູ່ເປ້ງໆ ສອນຄົນອື່ນນີ້ກໍ ໂອ້ ກໍບໍ່ໄດ້ເດ້ພີ່ນ້ອງ. ເຂົາຈະໄດ້ເຂົ້າໃຈວ່າເຈົ້າເປັນຄູສອນປອມເນາະ ເພາະວ່ານິໄສເຈົ້າມັນບໍ່ໄດ້ຄືພະເຈົ້າເລີຍແຫຼະ. ນິໄສຂົ່ມຂູ່ຄົນນີ້ ນິໄສບຽດບຽນຄົນນີ້ ບໍ່ໄດ້ແມ່ນນິໄສພະເຈົ້າ. ພະເຈົ້າມີແຕ່ ເບິ່ງແລ້ວມີແຕ່ນິໄສມານທັງນັ້ນ. ຕາມທີ່ຜູ້ຂ້າຮຽນມາເດ້ນີ້. ຜູ້ຂ້າຮຽນມານີ້ ຜູ້ຂ້າຮູ້ມາຮຽນມາໃນພະຄຳຂອງພະເຈົ້າ ພະຄຳ 66 ເຫຼັ້ມນີ້ ເພິ່ນມີແຕ່ບອກໃນທາງດີ. ໃຫ້ມີຄວາມຮັກ ຄວາມເອື້ອເຟື້ອອາລີ ຄວາມປອງດອງຊຶ່ງກັນ ແລະ ຄວາມເຂົ້າໃຈກັນເດ້. ແບບນັ້ນ. ສະນັ້ນເນາະ ໃຫ້ເຮົາເຂົ້າໃຈເນາະ ເຮົາຈະເກີດຢູ່ໃນສະໄໝຂອງພະເມຊຍາໄດ້ແນວໃດ? ກໍເມື່ອວ່າເຮົາພາວະນາຖືສິນ ຄັນວ່າພາວະນາຄືອະທິຖານ ຖືສິນໝາຍເຖິງວ່າເຮົາຕ້ອງລະມັດລະວັງ ບໍ່ເຮັດຜິດ ເຮົາຈະໄດ້ມາພົບໃນສະໄໝຂອງເພິ່ນ ຈັ່ງຈະໄດ້ເກີດໃນເພິ່ນເນາະ. ເຮົາຈຶ່ງໄດ້ລົດ ປົດບາບໄດ້ ຍ້ອນພະອົງເທົ່ານັ້ນຊິມາປົດໃຫ້ເຮົາເນາະ ໃຫ້ເຮົາເກີດຢູ່ໃນສະໄໝເພິ່ນ ໃຫ້ເປັນລູກເພິ່ນ. ອັນນັ້ນເຮົາຈຶ່ງເຂົ້າໃຈຢູ່ໃນພະຄຳຂອງພະເຈົ້າເນາະ. ຢູ່ໃນອັນນະ ເຮົາຈະຕໍ່ໄປພາກທີ 7 ພີ່ນ້ອງ ພາກທີ 7 ເນາະ. ເຮົາຕໍ່ເບິ່ງໜຶ່ງນີ້ ເຮົາຮຽນນຳກັນພາກທີ 5 ເນາະ. ໃນພາກທີ 7 ນີ້ ພະອົງຊົງເປັນຜູ້ສະເດັດມາເພື່ອໄຖ່ມະນຸດໃຫ້ພົ້ນຈາກການບາບກຳເນາະ. ເພິ່ນນັ້ນນະ ເພິ່ນບອກວ່າ ຂ້ອຍນີ້ແຫຼະ ເວົ້າກັບນາງສາວ ອັນນະ ຍິງສາວ ອັນນະ ສະມາເຣຍ ຂ້ອຍນີ້ແຫຼະ ທີ່ເຈົ້າລໍຄອຍ ທີ່ວ່າຈະມາປົດບາບເຈົ້າ ຈະມາໄຖ່ມະນຸດທຸກຄົນເນາະ ໃຫ້ລອດພົ້ນຈາກບາບຈາກກຳ. ເພິ່ນບອກເນາະ ເພິ່ນບອກໃນພາກທີ 7 ນີ້ ເຮົາຈະໄດ້ຮຽນນຳກັນ ແມ່ນພະເຢຊູນີ້ແຫຼະພີ່ນ້ອງ ທີ່ພວກເຮົາລໍຄອຍ ຊາວລາວລໍຄອຍ ຊາວເອເຊຍລໍຄອຍ ຊາວພຸດລໍຄອຍ ແມ່ນນີ້ແຫຼະ ແມ່ນພະເຢຊູນີ້ແຫຼະທີ່ລໍຄອຍ. ຊື່ເພິ່ນມີແຕ່ລະຊາດ ແຕ່ລະພາສາ ຍັງເອີ້ນບໍ່ຄືກັນເນາະ. ອັນນະ ອາເມລິກາ ພວກຊາວອາເມລິກັນນີ້ເອີ້ນເພິ່ນນະ ກະ Jesus ກະເປັນອັນນະ ຊື່ໜຶ່ງອີກ ຊື່ພາສາເພິ່ນ. ບາດນີ້ພາສາອັນນະ ຊາວພຸດລໍຄອຍນີ້ ກະມາເປັນພາສາມາຈາກສັນສະກຣິດ ເປັນພາສາມາຈາກປະເທດອິນເດຍ. ກະພະສີອານ ພະສິລິຍະເມດໄຕໂຍ. ເຮົາລະໄດ້ຍິນແຕ່ຄຳພະພຸດທະເຈົ້າເວົ້າ ແລ້ວກະລໍຄອຍ ລະບໍ່ຮູ້ຈັກຫຍັງ ບໍ່ເຂົ້າໃຈ ແຕ່ລະພາສາ ແຕ່ລະຊາດເວົ້າບໍ່ຄືກັນ. ແຕ່ພວກພາມກໍຍັງເວົ້າ ເອີ້ນເພິ່ນພະກັດຈິ ອ້າວ ພາສາແຕ່ລະພາສາບໍ່ຄືກັນເດ້ພີ່ນ້ອງ. ສະນັ້ນລະເຮົາຈຶ່ງເຂົ້າໃຈ ເຂົ້າໃຈວ່າເຮົາມາຖືກທາງແລ້ວ. ຜູ້ໃດເຂົ້າມາເພິ່ງໃນພະຄຸນຂອງອົງພະເຢຊູຄຣິດນີ້ ເຮົາມາຖືກທາງແລ້ວ ເຮົາມາຖືກທີ່ຄຳພະພຸດທະເຈົ້າເພິ່ນໄດ້ກ່າວໄວ້ໃນພະໄຕປິດົກ ບອກໃຫ້ເຮົາມາທາງນີ້. ພະພຸດທະເຈົ້າບອກຫຼາຍຕອນຫຼາຍບອກໄດ໋ ຢ່າມາທາງເກົ່າ ເພິ່ນບອກວ່າ ຢ່າເຮັດທາງເກົ່າ ໃຫ້ລໍຖ້າຜູ້ທີ່ຈະມາພາຍຫຼັງເຮົາ. ເພິ່ນກໍຍັງບອກຫຼາຍສິ່ງຫຼາຍຢ່າງ ບໍ່ໃຫ້ສ້າງຮູບເຄົາລົບເດີ ຢ່າສູ່ສ້າງຮູບເຮົາຂຶ້ນມາ. ແຕ່ເປັນຫຍັງມັນຈັ່ງມີຮູບເພິ່ນຂຶ້ນມາ? ຈັກແຕ້ມກໍມີ ຈັກປັ້ນກໍມີ ແລ້ວກໍມານົບມາກາບ. ທີແລກຫັ້ນນະ ພວກນັກບວດເພິ່ນນະ ສາວົກຂອງເພິ່ນຫັ້ນ ທີ່ບວດຕາມເພິ່ນຫັ້ນນະ ຄິດຮອດຄິດເຖິງ ກໍເລີຍປັ້ນເພິ່ນຂຶ້ນມາ. ທີແລກປັ້ນມາເປັນອະນຸສາວະລີ ເພາະວ່າສະໄໝແຕ່ກີ້ຫັ້ນມັນບໍ່ມີການຖ່າຍຮູບຖ່າຍຮອຍ ພໍ່ໃຫຍ່ເດ້. ແລ້ວກໍຈັກໜ້ອຍ ແລ້ວກໍໃນລຸ້ນຍຸກມາຍຸກມາ ກໍເອົາທູບເອົາທຽນໄປບາບໄຫວ້ໄປກາບ ແລ້ວວ່າເປັນພະເຈົ້າ. ກໍມັນຈະມາມີຫຼາຍສິ່ງຫຼາຍຢ່າງເກີດຂຶ້ນເນຍ ໃຫ້ເຮົາເຮັດເຮົາທຳໄປທາງຜິດຫັ້ນ. ຖ້າເຮົາຟັງຄວາມພະພຸດທະເຈົ້າ ຜູ້ທີ່ເປັນພຸດແທ້ນີ້ຕ້ອງເຊື່ອຟັງ. ໃນບັນດາ ໃນສາສະໜາຂອງບັນດາພະພຸດນີ້ມີຫຼາຍຢ່າງປະປົນກັນ ຈັກແມ່ນວ່າພຸດ ຈັກແມ່ນສາສະໜາພາມ ຈັກແມ່ນສາສະໜາຜີ ປົນເປີກັນ ລະຄົນລຸ້ນຫຼັງມາລະບໍ່ຈັກວ່າອັນໃດເປັນອັນໃດ ບໍ່ຈັກການແຈກແຍກ ລະກໍຖືມົ້ວໄປເລີຍ. ມົ້ວໄປເລີຍ ກໍເລີຍບໍ່ໄດ້ຟັງສັກຄຳສັ່ງສອນຂອງພະພຸດທະເຈົ້າ ໃຫ້ມາທາງນີ້ ຊີ້ບອກໃຫ້ເຮົາມາທາງນີ້ ເຈົ້າຈະຊິໄດ້ພົ້ນ. ເຮົາບໍ່ພຽງແຕ່ມາຊີ້ທາງໃຫ້ຊື່ໆເນາະ. ຄັນວ່າອັນຊາວອັນນະ ຢິວກັນ ສະໄໝແຕ່ກີ້ກໍແມ່ນເອລີຢາ ເພິ່ນມາຊີ້ທາງ ບອກໄວ້ວ່າແຕ່ສະໄໝເອລີຢາ ອັນນະ ພະເຈົ້າໃຊ້ອັນນະ ຜູ້ທຳນວາຍເອລີຢານີ້ເກີດຂຶ້ນ ໃຫ້ຊີ້ວ່າພະເຢຊູນີ້ ພະເມສຍານີ້ ພະສິລິຍາເມໄຕໂຍນີ້ ຈະມາໂຜດເນາະ ຈະມາໂຜດໂລກ 700 ກວ່າປີ 700 ກວ່າປີໄດ໋. ອັນນັ້ນທຳນວາຍກ່ອນອີກ ບອກໄວ້ກ່ອນພະພຸດທະເຈົ້າອີກ. ພະພຸດທະເຈົ້າຍັງມາຕາມຫຼັງເອຊາຍາ 200 ກວ່າປີ ຫຼັງຈາກເອຊາຍາ 200 ກວ່າປີ ມາທຳນວາຍຕໍ່ໄປວ່າ 500 ກວ່າປີ ຈະມີພະອົງໜຶ່ງມາໂຜດໂລກສົງສານ ຄືພະສິລິຍະເມໄຕໂຍ. ໃຫ້ເຮົາເຂົ້າໃຈເປັນຈຸດເປັນບ່ອນ ໃຜທຳນວາຍກ່ອນໝູ່ເບິດ ຊາວຢິວທຳນວາຍກ່ອນເບິດ ເພາະວ່າເພິ່ນຈະມາເກີດຢູ່ໃນເຂດເອເຊຍ ເກີດມາປະເທດເອເຊຍ ພີ່ນ້ອງ. ເພາະວ່າເພິ່ນຈະມາເກີດຢູ່ໃນປະເທດເອເຊຍເນາະ ມາເມໂດອິດ ເຂດນັ້ນນະເປັນໃຈກາງຂອງໂລກ ເຂດເອເຊຍເບິດ ພີ່ນ້ອງ. ໃຫ້ເຮົາເຂົ້າໃຈເດ້ ຢ່າສູ່ເຂົ້າໃຈວ່າເປັນສາສະໜາຂອງພວກຢູໂຣບ ຫຼື ພວກອາເມລິກັນເດ້ ພວກເຂົາໄດ້ເອົາມາເຊື່ອຖື. ຈຶ່ງປະເທດບ້ານເມືອງເຂົາຈຶ່ງຈະເລີນຮຸ່ງເຮືອງ. ຄັນເຂົາເອົາມາເຊື່ອຖືແລ້ວ ເຂົາລະເຊື່ອ ເຂົາລະເຮັດຕາມຄຳສັ່ງສອນຂອງພະເຈົ້າອີ່ຫຼີ ປະເທດບ້ານເມືອງເຂົາຈຶ່ງຈະເລີນຮຸ່ງເຮືອງ. ບໍ່ພຽງແຕ່ເຂົາສ້າງປະເທດ ເຂົາມີແຕ່ 200 ກວ່າປີຊື່ໆ ບໍ່ໄດ້ດົນ ແຕ່ບ້ານເມືອງເຂົາລະເປັນປະເທດມະຫາອຳນາດ ຍ້ອນເຂົາເອົາພະເຈົ້າອົງຍິ່ງໃຫຍ່ ແລະ ສູງສຸດ ທີ່ຊາວລາວເຮົາລໍຄອຍ ແລ້ວກໍມອງຂ້າມບາດນີ້. ເພິ່ນຮັກເຮົາສ່ຳໃດພີ່ນ້ອງ? ເພິ່ນຮັກເຮົາສ່ຳໃດ? ພະເຈົ້າຮັກເຮົາຫຼາຍທີ່ສຸດໃດ໋ ເຫັນເຮົາບໍ່ອີ່ໜູອີ່ໜີ ເພິ່ນຮັກຊາວລາວໃດ໋ພີ່ນ້ອງ. ບາງທີເພິ່ນອັນນະ ມີແຕ່ຄົນເພິ່ນນັ້ນໄປເອົາຊາວລາວເປັນອົບພະຍົບຢູ່ໃນສູນ ອັນນະ ຢູ່ໃນສູນໜອງຄາຍ ຢູ່ໃນສູນອຸບົນບໍ ແຕກສະຫຼຸບຜຸພາຍ ເປັນແຜນການຂອງເພິ່ນ ຢາກໃຫ້ພວກຊາວລາວນີ້ມາຮູ້ເພິ່ນ ເພິ່ນອີ່ຕົນ ແຕ່ມາເຖິງເພິ່ນແລ້ວ ພະລືມເພິ່ນອີກ ບາດນີ້. ເຮົາເຂົ້າໃຈເດ້. ເພື່ອຢາກໃຫ້ເຮົາຮູ້ແຈ້ງເຫັນຈິງ ເຮົາພະມາມອງຂ້າມຊະ ມອງຂ້າມຂອງດີ ມອງຂ້າມອັນທີ່ເຮົາປາດຖະໜາມາດົນນານ ແຕ່ຍຸກ ອັນນະ ຍຸກປູ່ສັງກະສາ ຍ່າສັງກະສີ ເຮົາລໍກັນມາ ມາຍຸກເຮົານີ້ກໍມາລືມເພິ່ນອີກ ບໍ່ເບິ່ງຂ້າມໄປອີກ ບໍ່ຈັກແຫຼະຫຍັງວ່າ. ສະນັ້ນລະ ມື້ນີ້ ພະວິນຍານບໍລິສຸດ ພະເຈົ້າອົງສູງສຸດຈະເປີດເຜີຍເລື່ອງຂອງເພິ່ນ ເພິ່ນຫັ້ນແຫຼະເປັນພະເມຊຽນ ເພິ່ນນັ້ນລະເປັນພະສິລິຍະເມດໄຕໂຍ ຫຼື ພະສີອານທີ່ຊາວພຸດລໍຄອຍ. ພີ່ນ້ອງໄດ້ພົບແລ້ວ ໃນມື້ນີ້ໄດ້ກ່າວຕໍ່ພີ່ນ້ອງເນາະ ບອກພີ່ນ້ອງແລ້ວເນາະ ລະສະນັ້ນພີ່ນ້ອງຈົ່ງຮູ້ເມື່ອຕື່ນຂຶ້ນໃນການຫຼັບນອນພັກຜ່ອນຂອງພີ່ນ້ອງ ທີ່ນອນຫຼັບທັບສິດຢູ່ ທັງທີ່ເຮົາມີສິດຈະຮັບຈະເຊື່ອເພິ່ນໄດ້ ເຮົາລະ ຈິດວິນຍານເຮົາລະນອນຢູ່ ນອນຫຼັບສະໜິດທັບສິດໂຕເອງ ບໍ່ຟື້ນບໍ່ຕື່ນ. ມື້ນີ້ພະເຈົ້າເພິ່ນໄດ້ເປີດ ໄດ້ປຸກ ໄດ້ຕື່ນໃຫ້ພີ່ນ້ອງຂຶ້ນມາ ໃຫ້ເຂົ້າໃຈ ໃຫ້ເຂົ້າໃຈພີ່ນ້ອງ ປຸກຕື່ນຂຶ້ນມາໃຫ້ພີ່ນ້ອງເຂົ້າໃຈ ເລື່ອງພະສິລິຍະເມດໄຕໂຍ ຜູ້ທີ່ຊາວພຸດລໍຄອຍຄືພະສີອານເຊັ່ນດຽວກັນ. ນັ້ນແຫຼະຄືພະເຢຊູທີ່ພີ່ນ້ອງມອງຂ້າມ ພີ່ນ້ອງ ທີ່ພີ່ນ້ອງມອງຂ້າມເນາະ. ແລ້ວບັດນີ້ເນາະ ພະອົງມາແລ້ວ ເພິ່ນມາແລ້ວແຕ່ 2000 ກວ່າປີ ມາໄຖ່ບາບມະນຸດແລ້ວ ມາປົດປ່ອຍໃຫ້ມະນຸດເປັນອິດສະຫຼະແລ້ວ. ເພິ່ນເຮັດໄວ້ແລ້ວ ຕຽມໄວ້ແລ້ວ ຂອງຂວັນອັນລ້ຳຄ່າ ຄືຊີວິດນິລັນ ໄວ້ແລ້ວແຕ່ 2000 ກວ່າປີ. ມີຕັ້ງແຕ່ວ່າພີ່ນ້ອງເຮົານີ້ຊິຍອມຮັບເອົາບໍ່ ຍອມເຊື່ອເພິ່ນບໍ່? ອັນນີ້ແມ່ນຂຶ້ນກັບພີ່ນ້ອງຕັດສິນໃຈ. ບໍ່ມີໃຜບີບບັງຄັບພີ່ນ້ອງໄດ້. ຖ້າພີ່ນ້ອງຮັບເອົາ ພີ່ນ້ອງກໍໄດ້. ຖ້າພີ່ນ້ອງບໍ່ຮັບເອົາ ພີ່ນ້ອງກໍບໍ່ໄດ້. ຊີວິດນິລັນນີ້ເປັນຂອງພະເຈົ້າໃຫ້ຟຣີໆ. ເພິ່ນໄດ້ໄຖ່ເຮົາອອກຈາກການເປັນທາດຂອງຄວາມຜິດຄວາມບາບ, ການເປັນທາດຂອງຜີຂອງມານຊາຕານທີ່ຫຼອກລວງເຮົາ. ເພິ່ນໄຖ່ດ້ວຍຊີວິດຂອງເພິ່ນ, ດ້ວຍຊີວິດຂອງເພິ່ນເດ້ພີ່ນ້ອງ. ເພິ່ນໄຖ່ເຮົາເປັນລາຄາອັນສູງທີ່ສຸດ. ເອົາຊີວິດຂອງເພິ່ນແລກເອົາຊີວິດເຮົາໄວ້. ເຮົາຄິດເບິ່ງເທົ່ານັ້ນຊະໄປ, ຄວາມຮັກເພິ່ນ, ຄວາມຫ່ວງໃຍເພິ່ນ. ແຕ່ທຸກຄົນມອງຂ້າມ, ມອງຂ້າມເພິ່ນ. ບາງຄົນກໍລໍຢູ່ຫັ້ນແຫຼະ, ລໍໄປ, ບາງເທື່ອກໍລໍໄປຈົນຕາຍ ກໍຍັງບໍ່ພົບ, ເພາະວ່າບໍ່ສະແຫວງ. ຄັນບໍ່ສະແຫວງຫາ, ບໍ່ຊອກ, ບໍ່ເຄາະ, ເພິ່ນກໍບໍ່ເປີດໃຫ້ເດ້. ມີແຕ່ລໍກັບລໍ. ແລ້ວບັດນັ້ນປະຕູເຈົ້າລະປິດຢູ່, ບໍ່ເປີດເອົາເພິ່ນ. ລໍຢູ່ຫັ້ນແຫຼະ, ລໍຂັງຕົວເອງຢູ່, ນອນຫຼັບທັບສິດຢູ່, ນອນຢູ່. ເພິ່ນມາປຸກມາຕື່ນ, ສິດເຈົ້າມີ, ການຕັດສິນໃຈເຈົ້າມີ, ໃຫ້ເຈົ້າຮູ້ເມື່ອ, ໃຫ້ເຈົ້າຕື່ນ. ຢ່າຊິທັບສິດຕົວເອງ. ພະເຈົ້າໃຫ້ສິດເຮົາແລ້ວ, ໃຫ້ການຕັດສິນໃຈເຮົາແລ້ວ. ຫັ້ນແຫຼະ ສິດເນາະ, ການຕັດສິນໃຈເຮົາ ຈະເອົາເພິ່ນຫຼືບໍ່ເອົາ, ຊິເປີດເອົາເພິ່ນຫຼືຊິປິດເພິ່ນ, ລ້ວນແລ້ວແຕ່ເຮົາເນາະ. ເຮົາກໍບໍ່ຕິໃຜແຫຼະ, ແຕ່ວ່າໃຜຢາກມີຊີວິດນິລັນເນາະ, ເຮົາກໍເປີດຮັບເອົາເນາະ, ເປີດຮັບເອົາເນາະ. ຢູ່ໃນພະຄຳພີສອນວ່າມະນຸດທຸກຄົນເປັນຄົນຜິດບາບເນາະ, ເພາະວ່າຂາດຈາກພະລັດສະໝີຂອງພະເຈົ້າ. ຢ່າສູ່ວ່າພວກເຮົານີ້ ຢ່າສູ່ຄິດວ່າເຮົາມີ ຢ່າສູ່ຄິດວ່າເຮົາບໍ່ມີບາບ ພີ່ນ້ອງ. ຜູ້ລາງຄົນບອກວ່າ ຂ້ອຍນີ້ບໍ່ມີບາບດອກ, ຂ້ອຍບໍ່ໄດ້ໄປດ່າໃຜ, ຂ້ອຍບໍ່ໄດ້ໄປເວົ້າໃຫ້ໃຜ, ຂ້ອຍບໍ່ໄດ້ເຮັດຜິດ. ໂອ້ ເຈົ້າບໍ່ໄດ້ໄປເວົ້າໃຫ້ຄົນອື່ນ, ເຈົ້າບໍ່ໄດ້ເຮັດຜິດ, ແຕ່ເຈົ້າກໍຍັງຄິດຜິດ. ໂອ້ ເຈົ້າບໍ່ໄດ້ຮູ້ໃດ ຄວາມຄິດຂອງເຈົ້ານີ້ ແຕ່ລະວິນາທີໜຶ່ງເຈົ້າຄິດໄປ 108,000 ປະການແລ້ວ. ບໍ່ໄດ້ແມ່ນຂອງທຳມະດາເດ້ພີ່ນ້ອງ. ເຈົ້າຊິວ່າເຈົ້າຕະຫຼອດປອດໄພບໍ່ມີ. ອີກຢ່າງໜຶ່ງ ເຮົາມີເຊື້ອເລືອດບາບມາຕັ້ງແຕ່ປູ່ສັງກະສາ ຍ່າສັງກະສີຂອງເຮົາ ຄືເອວາ ອາດຳ ທີ່ເປັນພໍ່ແມ່ເຄົ້າທີ່ພະເຈົ້າສ້າງມາ ໄດ້ເຮັດຜິດຕໍ່ພະເຈົ້າ ບໍ່ຟັງຄວາມພະເຈົ້າ ມີກົດບັນຍັດຂໍ້ດຽວຈັ່ງນັ້ນຍັງຖືບໍ່ໄດ້ ຈະໄປໃຫ້ມານຫຼອກ. ຕົກຢູ່ໃນຄວາມບາບ ຕົກຢູ່ໃນຄວາມສາບຄວາມແຊ່ງ ຕົກຢູ່ໃນຄວາມເປັນທາດຂອງມານ. ຖ້າເຮົາຟັງຄວາມອັນໃດ ມັນກໍເປັນໄປນຳອັນນັ້ນໄດ໋. ເຈົ້າໄປຟັງຄວາມມານເອົາ ມານມັນກໍຄວບຄຸມເຈົ້າໄປ. ນີ້ແມ່ນອັນຊັ້ນ ເປັນຂອງມັນເດ້. ແຕ່ພະເຈົ້າເພິ່ນປະເຮົາບໍ່? ບໍ່. ເພິ່ນຮັກເຮົາສະເໝີຕົ້ນສະເໝີປາຍ ຈົນໄດ້ລົງມາໂຜດ ໄດ້ລົງມາແຕ່ລະ ກ່ອນເພິ່ນຊິລົງມາ ເພິ່ນກໍໃຊ້ເອຊາຍາທຳນວາຍໄວ້ກ່ອນ ແລ້ວກໍມາໃຊ້ພະພຸດທະເຈົ້ານີ້ທຳນວາຍໄວ້ກ່ອນ ໄວ້ກ່ອນ. ແລ້ວອັນສຸດທ້າຍກໍແມ່ນໃຊ້ອັນໂຢຮັນແບັບຕິສໂຕເນາະ ທຳນວາຍໄວ້ກ່ອນການຊິມາພາຍຫຼັງ 6 ເດືອນ ເຫັນບໍ່? ເປັນລະຂັ້ນ ເປັນລະຂັ້ນເຂົ້າມາ ເຈາະເຂົ້າ ເຈາະເຂົ້າ ເປັນລະລຸ້ນ ລະລຸ້ນ ລະລຸ້ນມາຈົນເຖິງເຮົາເນາະ. ອັນນີ້ເຮົາຕ້ອງເຂົ້າໃຈໄດ໋. ຢ່າຊິເຂົ້າໃຈວ່າອັນໃດ ອັນນະ ມາກ່ອນມາລຸນເນາະ ອັນນັ້ນມັນບໍ່ແມ່ນພະເຈົ້າ. ເພິ່ນໃຫ້ຄົນເບີກທາງ ໃຫ້ບອກ ເພື່ອຕຽມການສະເດັດມາຂອງອົງພະຜູ້ເປັນເຈົ້າຊື່ໆ. ເພິ່ນບໍ່ໄດ້ ພວກບອກນັ້ນ ພວກບອກ ພວກກ່າວຫັ້ນ ທຳນວາຍໄວ້ຫັ້ນນະ ບໍ່ໄດ້ແມ່ນພະເຈົ້າ ເປັນມະນຸດ ເກີດໃນເລືອດກາມ. ບໍ່ໄດ້ແມ່ນອັນນັ້ນ ຢູ່ໃນຄວາມບໍລິສຸດ. ຄັນມະນຸດຕາຍກໍຕາຍແລ້ວຕາຍເລີຍ ບໍ່ຄືພະເຈົ້າເດ້. ເພິ່ນຕາຍແທນບາບເຮົາຊື່ໆເດ້ຫັ້ນ. ເອົາບາບຂອງເຮົາໄປຖິ້ມໄວ້ໃນນະລົກຊື່ໆເດ້ ເອົາໄປເຜົາໄໝ້ຢູ່ໃນນະລົກເຂົາຊື່ເດ້. ໃນການຕາຍຂອງເພິ່ນ ໃນ 3 ວັນເພິ່ນຟື້ນຄືນມາ ຟື້ນຄືນມາ ເພື່ອຢັ້ງຢືນວ່າຂ້ອຍນີ້ເປັນພະເຈົ້າ. ການຟື້ນເພິ່ນກໍມີສິ່ງອັດສະຈັນຫຼາຍສິ່ງຫຼາຍຢ່າງ, ການຕາຍກໍມີສິ່ງອັດສະຈັນເກີດຂຶ້ນຫຼາຍສິ່ງຫຼາຍຢ່າງ ໃຫ້ເຮົາຮູ້ວ່າເພິ່ນເປັນພະເຈົ້າ. ສະນັ້ນ ຄັນເຮົາບໍ່ສຶກສາ ບໍ່ຮຽນຮູ້ ເຮົາຈະບໍ່ເຂົ້າໃຈ ພີ່ນ້ອງ, ເຮົາຈະບໍ່ເຂົ້າໃຈເນາະ. ເພາະເລື່ອງຂອງພະເຈົ້າເປັນເລື່ອງທີ່ເລິກເຊິ່ງ. ຖ້າເຮົານີ້ບໍ່ເຂົ້າສະໜິດຕິດກັບພະເຈົ້າ, ບໍ່ສະແຫວງຫາເພິ່ນ, ບໍ່ຊອກຫາເພິ່ນ, ບໍ່ປະຕິບັດທຳ ຄືຄວາມດີຄວາມຊອບປະຕິບັດນັ້ນ ເຮົາຈະບໍ່ພົບເພິ່ນເນາະ. ເຮົາຈະລໍໄປຊັ້ນແຫຼະ ລໍໄປຈົນຕາຍ ຕາຍແລ້ວກໍຕົກນະລົກໝົດເທົ່ານັ້ນເນາະ. ອັນນີ້ເຮົາເຂົ້າໃຈ. ຜູ້ໃດມາພົບມາພໍ້ ຜູ້ໃດມາເຖິງເພິ່ນແລ້ວ ຫັດຂອບຄຸນພະເຈົ້າບໍ່ພີ່ນ້ອງ? ຂອບຄຸນພະເຈົ້າ ຂອບແລ້ວຂອບອີກ. ຜູ້ຂ້ານີ້ຂອບຢູ່ທຸກລົມຫາຍໃຈ. ຍ່າງໄປກໍຂອບ ເຮັດຫຍັງກໍຂອບ ແມ້ແຕ່ຕຳສະຫຼຸດ ເຈັບເບິດຫົວໂປຕີນນີ້ຊ້ຳ ຂອບຄຸນພະເຈົ້າ ຮາເລລູຢາ. ຮະ ປານນັ້ນພຸ້ນເດ້. ພະອົງຊົງໃຫ້ຂ້ານ້ອຍເຈັບ ເພາະວ່າໃຫ້ຂ້ານ້ອຍຮູ້ສຶກວ່າພະອົງເຈັບກວ່າຂ້ານ້ອຍອີກ ທີ່ເຂົາເຈົ້າຕອກເຫຼັກຕະປູໃສ່ຕີນພະອົງຫັ້ນ ເຫັນບໍ່? ເຈົ້າຊ່ຳນີ້ ເຈົ້າກໍຍັງຄ້າງຢູ່ຫ້ອຍ ຫ້ອຍ ຫ້ອຍແຫຼະ. ເຮົານີ້ປານໃດ? ຮະ ຜູ້ໃດ ເຮົາຕ້ອງຂອບຄຸນພະອົງ. ໂອ້ຍ ພະອົງນີ້ແສນດີ ສອນຂ້ານ້ອຍຮູ້ສຶກຮູ້ເມື່ອ ປານນັ້ນພຸ້ນໃດ ເຮົາຈຶ່ງເຂົ້າໃຈເພິ່ນ. ບໍ່ແມ່ນວ່າຕຳສະດຸດເຈັບແລ້ວຊິວ່າພະເຈົ້າບໍ່ເບິ່ງແຍງ ບໍ່ແມ່ນເດ້. ເພິ່ນສອນເຮົາໃຫ້ຮູ້ສຶກ ໃຫ້ຮູ້ເມື່ອ ການຕຳສະຫຼຸດ ການລົ້ມ ການທ່າວນັ້ນ ຄັນເຮົາລົ້ມ ເຮົາພຸບ ເຮົາຕ້ອງເຂົ້າໃຈວ່າພະເຢຊູນັ້ນ ພະເຈົ້າຫັ້ນເຮັດຫຼາຍກວ່າເຮົາອີກ. ເຫັນບໍ່ ເພິ່ນແບກໄມ້ກາງແຂນຊິໄປໂກລາໂກທາຫັ້ນ ເຂົາຊຸກເພິ່ນແນ່ ຊຸກລົ້ມພຸບລົ້ມພາບ. ອຸ້ຍ ບໍ່ໄດ້ແມ່ນນ້ອຍໆເດ້ ແບກບາບເຮົາຂຶ້ນໄປຕຶງຫັ້ນນະ. ໃຫ້ເຂົ້າໃຈເດ້ ຄວາມຮັກ ຄວາມທໍລະມານຂອງເພິ່ນ. ເຮົາເຈັບເລັກເຈັບນ້ອຍ ເຮົາຍັງຄ້າງໂອຍໃຈໂອຍເໜືອຢູ່. ບໍ່ ໃຫ້ເຮົາຄິດວ່າເພິ່ນໃນອັນນັ້ນຫຼາຍກວ່າເຮົາອີກ ເພິ່ນກໍຍັງອົດໄດ້ ເຮົາກໍອົດຄືກັນ. ຂອບຄຸນພະເຈົ້າບໍ ໃຫ້ເຮົາຄິດສຳນຶກໃນການເພິ່ນເຮັດເພື່ອເຮົານີ້ ມັນເຈັບມັນປວດສ່ຳໃດ. ເຮົາເຈັບໂຕນີ້ນີ້ ໂອ້ຍ ມັນຄອງກະຕິວເນາະ. ອົດເອົາພີ່ນ້ອງ. ຫັ້ນລະ ຈະບອກ ເພິ່ນບອກວ່າ ທຸກຄົນເປັນຄົນຜິດຄົນບາບ ເພາະວ່າຂາດຈາກພະລັດສະໝີຂອງພະເຈົ້າ. ເປັນຫຍັງຈັ່ງວ່າຂາດຈາກພະລັດສະໝີຂອງພະເຈົ້າ? ເພາະວ່າເຮົາເຮັດຜິດ. ປູ່ສັງກະສາ ຍ່າສັງກະສີຂອງເຮົານີ້ເຮັດຜິດ ເພິ່ນຈຶ່ງໄລ່ປູ່ສັງກະສາ ຍ່າສັງກະສີເຮົານີ້ ເອວາ ອາດຳ ອອກຈາກສວນເອເດນ ໄປທຳມາຫາກິນລ້ຽງຊີວິດເຈົ້າດ້ວຍຕົນເອງ. ເຈົ້າບໍ່ຟັງຄວາມເຮົາເດ້ ເຈົ້າໄປຟັງຄວາມມານ ເຈົ້າກໍທຸກແຫຼະ. ມັນເປັນຈັ່ງຊັ້ນ. ເຮົາອັນນັ້ນ ເຮົາຕ້ອງຮັບໃນການສິ່ງທີ່ເຮົາກະທຳເອງ. ພະເຈົ້າເພິ່ນບໍ່ເຄີຍເຮັດໃຫ້ເຮົາແນວນັ້ນ ມີແຕ່ເຮົາເຮັດເອງ ຖືກຫຼອກເນາະ ຫຼອກ. ສະນັ້ນລະເຮົາຈຶ່ງຂາດຈາກພະລັດສະໝີຂອງເພິ່ນ. ຄຳວ່າຂາດຈາກພະລັດສະໝີຂອງເພິ່ນນີ້ ເຮົາໄດ້ຕາຍຈາກເພິ່ນແລ້ວ ໃນຄວາມສະໜິດຕິດແທດ ໃນການສາມັກຄີທຳກັນ ອັນຫ່າງຈາກເພິ່ນໄປ ໄກແສນໄກ ຮອດບໍ່ເຫັນລະ ພໍຂີ້ມິ້ມ ໂອ້ຍ ບໍ່ເຫັນຊ້ຳ ປິບ ມືດຕຶບ ໄກແຮງຈົນມືດເນາະ. ແນມຫາບໍ່ເຫັນເລີຍ ພະເຈົ້າແນມຫາເຮົາບໍ່ເຫັນເລີຍ ມັນມືດ. ຄວາມມືດນະຢູ່ໃນຄວາມບາບ ພະເຈົ້າຈະບໍ່ເບິ່ງຄວາມບາບ ພີ່ນ້ອງ. ພະເຈົ້າຈະບໍ່ຢູ່ໃກ້ໃນສິ່ງທີ່ມືດ ບາບເນາະ. ໃຫ້ເຮົາເຂົ້າໃຈ. ສະນັ້ນນະ ເຮົາຈຶ່ງວ່າ ມະນຸດທຸກຄົນເປັນຄົນບາບທັງນັ້ນ ຊ່ວຍຕົນເອງບໍ່ໄດ້. ເປັນຫຍັງຈັ່ງວ່າບໍ່ໄດ້? ອ້າວ ເຈົ້າຊິເຮັດຈັ່ງໃດເຈົ້າຊິຊ່ວຍໄດ້? ເຈົ້າກໍບາບຢູ່ແລ້ວ. ຄັນຊ່ວຍຕົນເອງບໍ່ໄດ້ ເອົ້າ ເຫັນບໍ່ ຈະຊ່ວຍຕົວເອງບໍ່ໄດ້. ຂະໜາດເຮົາເຈັບເຮົາໄຂ້ຊື່ໆນະ ເຮົາຍັງຊ່ວຍຕົວເອງບໍ່ໄດ້ໃຫ້ຫາຍເດ້. ບາງເທື່ອກໍໄປພົບດັອກເຕີມະນຸດ ດັອກເຕີມະນຸດກໍຍັງຊ່ວຍບໍ່ໄດ້ເດ້ ບາງອັນຫັ້ນ ຊ່ວຍໄດ້ແຕ່ບາງອັນນັ້ນເດ້. ຄັນພະເຈົ້າຢາກໃຫ້ດັອກເຕີຊ່ວຍຫັ້ນນະກໍໄດ້. ມັນສິດກັບພະເຈົ້າ ເຫັນບໍ່? ຫຼາຍສິ່ງຫຼາຍຢ່າງເພິ່ນບອກວ່າ ເຈົ້າຊິໄປຫາໝໍກໍຢ່າ ເຈົ້າຊິກິນຢາແບບໃດກໍຢ່າ ຖ້າຂ້ອຍບໍ່ໃຫ້ເຈົ້າດີ ເຈົ້າຊິກິນຢາອັນໃດວ່າດັອກເຕີດີ ມັນກໍບໍ່ດີ. ຄັນແມ່ນຂ້ອຍຊິໃຫ້ເຈົ້າດີ ເຈົ້າກິນຢາອັນນັ້ນເມັດດຽວກໍດີໂລດ. ເພິ່ນໃຫ້ດີ ບໍ່ໄດ້ແມ່ນເປັນຍ້ອນຢານະ ແມ່ນເປັນຍ້ອນພະເຈົ້າ. ພີ່ນ້ອງໃຫ້ເຂົ້າໃຈໄດ໋. ຊິວ່າ ໂອ້ຍ ຢາຂອງດັອກເຕີນີ້ຈະແມ່ນມັນດີ. ຢ່າຊິໄປເຂົ້າໃຈຜິດ. ແມ່ນພະເຈົ້າເຮັດໃຫ້ຢານັ້ນດີ ເຈົ້າກິນນຳຈັ່ງດີ. ຄັນແມ່ນພະເຈົ້າບໍ່ເຮັດໃຫ້ດີນີ້ ດັອກເຕີວ່າເຈົ້າກິນຢາໂຕນີ້ມັນຊິດີ ກິນຈັ່ງໃດມັນກໍບໍ່ດີ. ຄັນພະເຈົ້າບໍ່ໃຫ້ດີ ເຮົາເຂົ້າໃຈໄດ໋ພີ່ນ້ອງ. ເຂົ້າໃຈຈຸດນີ້ເດ້. ເຫັນບໍ່? ນັ້ນນະ ຢູ່ໃນໂຣມບົດ 3 ຂໍ້ 23 ເພິ່ນກໍໄດ້ກ່າວວ່າ ດ້ວຍວ່າທຸກຄົນໄດ້ເຮັດຜິດບາບ ຂາດຈາກພະລັດສະໝີຂອງພະເຈົ້າ. ເຫັນບໍ່? ພະຄຳກໍໄດ້ຢັ້ງຢືນໃຫ້ເຮົາຮູ້ເຊັ່ນດຽວກັນ. ເຮົາເຮັດ ເຫັນບໍ່? ດ້ວຍວ່າ ຄຳວ່າດ້ວຍວ່າ ທຸກຄົນ ບໍ່ມີຜູ້ໃດຜູ້ໜຶ່ງ ຄຳວ່າທຸກໆຄົນໃນໂລກນີ້ ໄດ້ເຮັດຜິດເຮັດບາບ. ເພິ່ນບອກ ເຮັດເດ້ ເຮັດຜິດເຮັດບາບ ແລະ ຈຶ່ງຂາດຈາກພະລັດສະໝີຂອງພະເຈົ້າ. ເຫັນບໍ່? ຖ້າເຮົາບໍ່ເຮັດຜິດ ເຮົາບໍ່ເຮັດບາບ ພະລັດສະໝີຄວາມຍິ່ງໃຫຍ່ຂອງເພິ່ນຈະຄວບຄຸມປົກປັກຮັກສາເຮົາດ້ວຍຄວາມຕະຫຼອດປອດໄພທຸກສິ່ງທຸກຢ່າງ. ເຈົ້າຊິຢູ່ດີກິນດີ ໄປດີມາດີ. ບໍ່ແມ່ນຈະໄປດີມາດີຫັ້ນກໍຍ້ອນວ່າຂ້ອຍເຮັດເອງເດີ ຢ່າຊິໄປເຂົ້າໃຈຜິດ. ລ້ວນແລ້ວແຕ່ພະເຈົ້າເພິ່ນຊົງນຳພາ ເພິ່ນປົກປັກຮັກສາ. ເພິ່ນສົ່ງທູດເທວະດາຂອງເພິ່ນເປັນກອງທັບກອງຮ້ອຍລົງມາຄຸ້ມຄອງເຮົາ ຖ້າເຮົາເຊື່ອຟັງ ເຊື່ອແລະຟັງຄວາມ ພີ່ນ້ອງ ເຊື່ອແລະຟັງຄວາມເດ້ພີ່ນ້ອງເດ້. ຄຳວ່າເຊື່ອຊື່ໆນີ້ ມັນເຊື່ອ ມານມັນກໍເຊື່ອວ່າມີພະເຈົ້າເນາະ ມັນກໍຮູ້ວ່າພະເຈົ້າສ້າງເທວະດາຊົ່ວລະກາຍມາເປັນມານ. ມັນຮູ້ ມານມັນມີລິດມີເດດ ກໍຍ້ອນວ່າມັນເປັນເທວະດາທີ່ພະເຈົ້າສ້າງມັນຂຶ້ນມາໃຫ້ລິດເດດອຳນາດມັນ. ມັນຈຶ່ງມາໄດ້ເອົາລິດເດດອຳນາດນັ້ນມາອັນຫຼອກລວງມະນຸດ ມາຄວບຄຸມ ມາສະແດງໃຫ້ເຊື່ອ. ເອົ້າ ແຕ່ພະເຈົ້າເຊື່ອເພິ່ນລະ ເພິ່ນຈຶ່ງສະແດງໃຫ້ເຫັນຢູ່ໃນຊີວິດຂອງເຈົ້າ. ອັນນີ້ເປັນສິ່ງທີ່ສຳຄັນ. ພະເຈົ້າເພິ່ນເປັນຄົນທີ່ບໍ່ອວດ ເປັນຜູ້ທີ່ບໍ່ອວດ ບໍ່ສະແດງ ຄືມານເດ້. ມານນີ້ເພິ່ນມີໜ້ອຍເພິ່ນສະແດງ. ບັດອັນນະ ບໍ່ເຂົ້າໃຈວ່າພະເຈົ້າອົງຍິ່ງໃຫຍ່ ແລະ ສູງສຸດເນາະ. ແລ້ວຢ່າເຂົ້າໃຈຜິດວ່າພະເຈົ້າສ້າງມານຫັ້ນ ບໍ່ ພະເຈົ້າບໍ່ໄດ້ສ້າງມານ ພະເຈົ້າສ້າງເທວະດາ ແຕ່ມັນຄິດຊົ່ວທຳຊົ່ວ ມັນກະບົດ ຖິ້ມລົງມາຈຶ່ງເປັນຜີມານຊາຕານ. ໃຫ້ເຂົ້າໃຈເດ້ ມັນເຮັດເອງເດ້ ມັນຢາກເປັນຜີເປັນມານຊາຕານເດ້. ພະເຈົ້າຂັບໄລ່ລົງມາ ພະເຈົ້າໃຫ້ຢູ່ດີກິນດີໄປດີ ໃຫ້ກຽດ ໃຫ້ສັກສີ ໃຫ້ອານາຈັກຢູ່ໃນສະຫວັນຝ່າຍຊ້າຍ. ບໍ່ພໍອົກພໍໃຈ ຢາກໂຄ່ນລົ້ມພະເຈົ້າ ກະບົດຕໍ່ສູ້ພະເຈົ້າ ພະເຈົ້າຈຶ່ງໂຍນມັນລົງມາ. ມັນໄດ້ລິດອຳນາດກໍມາຫຼອກລວງມະນຸດ ມາເປົ່າຫູມະນຸດ ໃຫ້ເຮັດຜິດຄືມັນ. ມັນເປັນຈັ່ງຊັ້ນເນາະ. ອັນນັ້ນແຫຼະໄດ້ຫ່າງຈາກພະລັດສະໝີພະເຈົ້າ ຍ້ອນບໍ່ຟັງຄວາມ ບໍ່ຟັງຄວາມ. ຢູ່ໃນເນາະ ຢູ່ໃນປະການທີ່ເນາະ ພະເຢຊູ ປະການທີສອງ ພີ່ນ້ອງ ພະເຢຊູມາເພື່ອໄຖ່ບາບ ເຫັນບໍ່? ຊາວໂລກນີ້ລໍຄອຍມາປົດເປືອກບາບຂອງມະນຸດໃນໂລກນີ້ ທຸກຄົນມີບາບ ເຫັນບໍ່? ເພິ່ນມາເພື່ອປົດ ແລະ ມາໄຖ່ບາບດ້ວຍຊີວິດຂອງເພິ່ນ ໄຖ່ເອົາຊີວິດມະນຸດໄວ້. ເອົາຊີວິດເພິ່ນແທນ ຕາຍແທນບາບຂອງພວກເຮົາເດ້. ໃຫ້ເຂົ້າໃຈເນາະ. ເປີດມາລາໂກນຳກັນພີ່ນ້ອງ ເປີດມາລາໂກນຳກັນ ບົດ 10 ຂໍ້ 45 ນຳກັນເດີພີ່ນ້ອງເດີ. ເພາະພະເຢຊູບໍ່ໄດ້ມາເພື່ອໃຫ້ຄົນອື່ນຮັບໃຊ້ ເຫັນບໍ່? ເພິ່ນມາເພື່ອຮັບໃຊ້ເຮົາ. ກໍຄືກັນກັບເຮົານີ້ແຫຼະ. ບໍ່ຈັກອີໂໜອີເໜອີຫຍັງ ກໍເບິ່ງເພິ່ນເບິ່ງເຮົານີ້ກໍຄືເດັກນ້ອຍອັນ ໂມງເຮົາກໍ ຜູ້ລາງຄົນກໍຫາກໍເກີດ ງົມໆແງມໆ ເພິ່ນມາປົດ ມາລ້າງ ມາຊ່ວຍເຮົາ ມາງົມເຮົາອອກຈາກຂີ້ຕົມພຸ້ນ. ໂອ້ຍ ມົມເມົາ ເພິ່ນງົມເອົາຂຶ້ນມາ ມາລ້າງມາຊ່ວຍ ໃຫ້ເຮົານີ້ເປັນຄູ່ເປັນຄົນ ຈັ່ງມົມຈັ່ງເມົາແລ້ວ ມານຊາຕານມັນອັນ ເອົາໄປຍັດໃສ່ຂີ້ຕອກຂີ້ຕົມ ເອົາອັນຄວາມສົກກະປົກຮົກເຄືອ ພຸໃສ່ ບໍ່ໃຫ້ເປັນອັນນະ ຮູບຮ່າງຄົນເລີຍນະ. ມັນຢາກເຮັດໃຫ້ມັນເປັນຮູບຮ່າງຂອງຊາຕານຄືມັນຫັ້ນ. ມັນງາມບໍ່ລະຊາຕານ? ມັນບໍ່ໄດ້ງາມເດ້. ແຕ່ກີ້ມັນງາມ. ພະເຈົ້າແຕ່ງມັນດ້ວຍເພັດນິນຈິນດາ. ອູ້ ຍ ເຫຼືອງໆ ມັນເປັນຜູ້ຈົບຜູ້ງາມເດ້ແຕ່ກ່ອນ ເມື່ອຕົກລົງມາແລ້ວນີ້ນ້ອຍ ສະຫງ່າລາສີເພິ່ນກໍບໍ່ມີ ຈັກເປັນລະ ໜ້າຫຶກໜ້າຫຍຸ້ງແລ້ວບາດນີ້ ຈັກສຳມະປີ ຈັກເຂົາສີແດງ ໜ້າຄືອີສັງລະບາດນີ້ ບິດບ້ຽວ ອຸ້ຍ ເປັນຕາຢ້ານເດ້ພີ່ນ້ອງ. ອັນນັ້ນແຫຼະ ຄວາມໂຫດຫ້ຽມ ຄົນບໍ່ຈົບບໍ່ດີຂອງເພິ່ນ ມັນຂຶ້ນມາຈາກໜ້າເດ້. ເຮົາຈັກກະເບິ່ງຄົນໃຈຮ້າຍແທ້ແມ່ພີ່ນ້ອງ ສັງເກດຄົນໃຈຮ້າຍ ມັນເປັນຕາເບິ່ງບໍ່ ຄົນໃຈຮ້າຍ ໜ້າຄົນໃຈຮ້າຍ ມັນເປັນຕາເບິ່ງ. ອັນດຽວກັນລະ ມານມັນເປັນຜູ້ໂຫດ ຜູ້ຫ້ຽມ ບໍ່ມີຄວາມຮັກ. ເຮົາສັງເກດເບິ່ງຈັ່ງຊັ້ນແຫຼະ ຄົນໃຈຮ້າຍນີ້ມາຈາກໃສ? ຈາກມານ ເພາະມານມັນຄວບຄຸມເດ້. ແລ້ວມັນເອົາຄາບຂອງເຮົານີ້ຮ້າຍຂຶ້ນ ມາເຮົາ ໂຕຈິງເຮົາຫັ້ນມັນຖືກມັດໄວ້ແລ້ວພີ່ນ້ອງ ຂັງໄວ້ຢູ່ໃນເລິກໆພຸ້ນ ຜູກມັດດ້ວຍໂສ້ຕວນຂອງມັນພຸ້ນເດ້. ໜິງຕິງບໍ່ໄດ້ ໂຕແທ້ເຮົານີ້ ອີ້ບໍ່ໄດ້. ແລ້ວມັນກໍຄືກັນກັບຄົນນັກໂທດເນາະ ຜູກໃສ່ຫຼັງ ແລ້ວກໍເອົາ ມັນກໍເອົາອັນຂອງອັດປາກເລີຍ. ໃຫ້ເຮົາເໜັງບໍ່ໄດ້ ຕິງບໍ່ໄດ້ ໄປບໍ່ໄດ້ທາງໃນພຸ້ນ ແລ້ວມັນກໍເອົາຮ່າງຂອງເຮົານີ້ກໍມາເວົ້າມາວ່າ ມາຫຼອກມາລວງແຫຼະ ເພື່ອໃຫ້ເຮົານີ້ບໍ່ໄດ້ ອັນນ່າ ພົ້ນ. ອັນນັ້ນບໍ່ໄດ້ແມ່ນຕົວຈິງເຮົາໃດ ອັນທີ່ວ່າອັນຮ້າຍຫັ້ນ ຕົວຈິງຂອງເຮົາຫັ້ນເຮັດຫຍັງບໍ່ໄດ້ແລ້ວ ມັນໃຊ້ຮ່າງເຮົານັ້ນ ໃຊ້ຮ່າງເຮົາເຮັດເນາະ ເພື່ອມັນຊິດຶງເຮົານີ້ ຜູກມັດເຮົານີ້ຕົກນະລົກນຳມັນ. ຈັ່ງຊັ້ນເດ້ ໃຫ້ເຮົາລະມັດລະວັງ. ສະນັ້ນລະ ຊາວພຸດ ຊາວໂລກລໍຄອຍເພິ່ນ ເພື່ອຢາກໃຫ້ເພິ່ນນີ້ມາປົດຄວາມເປັນທາດຂອງມານນີ້ອອກ ໃຫ້ເປັນອິດສະຫຼະ ເຫັນບໍ່? ອິດສະຫຼະ ອິດສະຫຼະນີ້ຄືຫຍັງ? ຄືຜູ້ຂ້ານະສອນມາ ຢ້ຳຫຼາຍເທື່ອ ຄືອິດສະຣາເອນ. ອິດສະຣາເອນກໍໄດ້ຮັບໄຊຊະນະ ໄດ້ຮັບອິດສະຫຼະ ໄດ້ຮັບໄຊຊະນະ. ອັນນັ້ນເນາະ ເພິ່ນນັ້ນລະຊິເປັນກະສັດປົກຄອງຊາດອິດສະຣາເອນເນາະ. ຄືພວກເຮົາຜູ້ທີ່ເຊື່ອແລະວາງໃຈໃນເພິ່ນ ພີ່ນ້ອງ ເຫັນບໍ່? ເພິ່ນບອກວ່າເພິ່ນມາຮັບໃຊ້ ມາຊ່ວຍເຮົາໃນການວ່າມາຮັບໃຊ້ ແຕ່ມາເພື່ອຮັບໃຊ້ເຂົາ ແລະ ປະທານຊີວິດຂອງຕົນເປັນຄ່າໄຖ່ຄົນຈຳນວນຫຼວງຫຼາຍ ເຫັນບໍ່? ມາປະທານຊີວິດຂອງເພິ່ນເປັນຄ່າໄຖ່ໃຫ້ຄົນຈຳນວນຫຼວງຫຼາຍໃນໂລກນີ້ ຜູ້ທີ່ລໍຄອຍເພິ່ນຫັ້ນ ຜູ້ລໍຄອຍຫັ້ນ ໃຫ້ຊອກເດ້ ໃຫ້ສະແຫວງຫາ ບໍ່ແມ່ນຊິລໍຊື່ໆ ບໍ່ໄດ້. ເມື່ອໄດ້ຍິນແລ້ວກະ ອັນ ໃຫ້ຫູຜຶ່ງ ພີ່ນ້ອງ ບໍ່ແມ່ນຊິບໍ່ຟັງແລ້ວ ອັນນີ້ມັນບາດໃຈແລ້ວກໍບໍ່ຢາກຟັງ ບໍ່ໄດ້ເດ້ອັນນີ້ ເຮົາຊິບໍ່ໄດ້ລອດເດ້ພີ່ນ້ອງ. ເຮົາຢ່າຊິເປັນອັນນ່າ ຢ່າຊິເປັນທາດຂອງມານຫຼອກລວງເຮົາ. ມີຫຍັງແນວເຮົາສົນໃຈຟັງ ໂອ້ ເພິ່ນມາໃສ່ອັນແມ່ຕູ້ອັນນີ້ມາເປີດເຜີຍເດ້ ເຮົາຕ້ອງຟັງເດ້ ຟັງເດ້. ໃນຄວາມປະການທີສາມເນາະ ເພິ່ນບອກວ່າຫຍັງ? ພະອົງຊົງຕັ້ງໄວ້ເພື່ອຫຍັງ? ເພິ່ນນັ້ນນະ ໄດ້ຖືກແຕ່ງຕັ້ງໄວ້ເພື່ອໄຖ່ບາບມະນຸດ ຄືພະເມຊຽນເນາະ ທີ່ຊາວໂລກລໍຄອຍ. ເພິ່ນໄດ້ຕັ້ງໄວ້ແລ້ວ ຊິໄຖ່ມະນຸດ ໃນເມື່ອມະນຸດເຮັດຜິດບາບ ແຕ່ຢູ່ສະໄໝເອວາອາດາມພຸ້ນ ເຮັດຜິດນະ ເພິ່ນໄດ້ມີແຜນການຕັ້ງວ່າຊິລົງມາໄຖ່ບາບມະນຸດ. ມະນຸດຊ່ວຍຕົນເອງບໍ່ໄດ້ ເພິ່ນຊິໃຫ້ບັນຍັດ 10 ປະການກໍຍັງເຮັດຜິດຢູ່. ມັນເຮັດບໍ່ໄດ້ ຄັນພະເຈົ້າບໍ່ມາເຮັດໃຫ້ ເຮັດໃຫ້ເຮົາເນາະ. ອັນນີ້ເຮົາສຳຄັນເດ້ພີ່ນ້ອງເນາະ. ເອົາ ເປີດ 1 ໂກລິນໂທນຳກັນພີ່ນ້ອງ 1 ໂກລິນໂທບົດ 1 ຂໍ້ 30 ນຳກັນເນາະ. ພະອົງຈະກ່າວຈາກັບເຮົາ. ໂດຍພະອົງນັ້ນ ເຈົ້າທັງຫຼາຍຈຶ່ງຢູ່ໃນພະຄຣິດ. ເຫັນບໍ່? ຖ້າເພິ່ນບໍ່ມາປຸດມາຊ່ວຍເຮົານີ້ນະ ເຮົາຈະບໍ່ໄດ້ລອດ ເຮົາຈະບໍ່ໄດ້ຢູ່ໃນເພິ່ນ. ອັນນີ້ການເພິ່ນເອົາເຮົາມາຢູ່ໃນເພິ່ນເດ້ນີ້. ບໍ່ແມ່ນເຮົານີ້ ອັນນະ ຊອກຫາພະເຈົ້າ. ຄົນເຮົານີ້ຊອກຫາພະເຈົ້ານີ້ ຂອງເຮົານີ້ມີບາບນີ້ເນາະ. ຄັນມີບາບແລ້ວມັນມືດ ມັນມືດເນາະ. ມືດໃນຄວາມບາບນີ້ ຫົວໃຈມັນກະວ່າງກະເວ ມັນວ່າງ ມັນເປົ່າ ຢາກມີຄວາມອີ່ຫຍັງ ເພິ່ງທາງໃຈ. ກໍໄປຈັບເອົານັ້ນມາຖືເພິ່ງທາງໃຈ ເອົາອັນນີ້ມາເພິ່ງທາງໃຈ. ເພາະໃຈມັນບໍ່ມີສັນຕິສຸກ ຢາກໄດ້ສັນຕິສຸກ ແຕ່ເຮົາຊອກສັນຕິສຸກນັ້ນມາບໍ່ຖືກ. ມັນຈັ່ງອ້າງວ້າງຢູ່ສະເໝີ ມັນຈັ່ງມີຫຼາຍພະຫຼາຍເຈົ້າຢູ່ໃນໂລກນີ້ເກີດຂຶ້ນເນາະ ຍ້ອນຖືກມານຊາຕານຫຼອກລວງ ເອົານັ້ນມາລໍ້ ອັນນີ້ມາລໍ້ຢູ່ຊັ້ນ. ໃຫ້ເຮົາເຂົ້າໃຈເດ້ ພະເຈົ້າມີອົງດຽວເທົ່ານັ້ນ ຜູ້ຊົງເປັນອັນຫຍັງ ພະປັນຍາມາຈາກພະເຈົ້າ ແລະ ຊົງເປັນຜູ້ເຮັດໃຫ້ເຮົາຊອບທຳ. ຖ້າເຮົາມາຢູ່ໃນພະເຈົ້າແລ້ວ ເຮົາຈະໄດ້ອີ່ຫຍັງ? ໄດ້ສະຕິປັນຍາມາຈາກພະເຈົ້າ ເພາະວ່າເພິ່ນເປັນພະສະຕິປັນຍາ. ເຮົາຈຶ່ງໄດ້ຮູ້ແຈ້ງເຫັນຈິງ ເຮົາຈະໄດ້ຮູ້ຜິດຮູ້ຖືກ. ໂອ້ ອັນນີ້ມັນຜິດເດ້ ເຮົາບໍ່ເຮັດ. ອັນນີ້ຮູ້ວ່າ ໂອ້ ອັນນີ້ມັນຜິດເດ້ ຍັງເຮັດຢູ່ ອັນນັ້ນຍັງບໍ່ທັນໄດ້ຢູ່ໃນເພິ່ນເດີ. ມັນກໍຍັງຢູ່ໃນຊາຕານຢູ່. ແນວນັ້ນຫັ້ນ. ໃຫ້ເຮົາເຂົ້າໃຈໃນຈຸດນີ້ເດ້. ແລະ ສະນັ້ນນະ ເພິ່ນບອກ ເຮົາຊິໄດ້ພະສະຕິປັນຍາກໍຍ້ອນເຮົາມາຢູ່ໃນເພິ່ນ. ຄຳວ່າຄວາມຮູ້ມະນຸດຊອກໄດ້ ແຕ່ພະສະຕິປັນຍານັ້ນ ມະນຸດຈະຫາເອົາບໍ່ໄດ້ ມີແຕ່ພະເຈົ້າເທົ່ານັ້ນ. ທີ່ເຈົ້າໄດ້ພະເຈົ້າ ເຈົ້າຈຶ່ງໄດ້ສະຕິປັນຍາມາຈາກພະເຈົ້າ ມາຈາກເບື້ອງເທິງເນາະ. ອັນນີ້ໃຫ້ເຮົາເຂົ້າໃຈໃນຄວາມຮູ້ກັບສະຕິປັນຍາ. ສະຕິປັນຍາມາຈາກພະເຈົ້າ ເພິ່ນໃຫ້ເຮົາ ເພາະວ່າເພິ່ນເປັນພະສະຕິປັນຍາ ເປັນຂອງພະເຈົ້າເນາະ ໃຫ້ເຮົາເຂົ້າໃຈ. ມາອັນນ່າ ຊົງເປັນເນາະ ຊົງເປັນຜູ້ເຮັດໃຫ້ເຮົາຊອບທຳອີກ. ເມື່ອເຮົາໄດ້ພະສະຕິປັນຍາມາຈາກພະເຈົ້າແລ້ວເນາະ ເຮັດໃຫ້ເຮົາເປັນຄົນຊອບທຳເດ້ ໃຫ້ເຮົາຮູ້ການເຮັດດີ ແລະ ຖືກຕ້ອງ ແລະ ເຊື່ອຟັງ. ເຮົາຈະເປັນຄົນຊອບທຳໄດ້. ຖ້າເຮົາບໍ່ເຊື່ອຟັງ ເຮັດບໍ່ຖືກບໍ່ຕ້ອງ ເຮົາກໍຊິເປັນຄົນຊອບທຳບໍ່ໄດ້. ແມ່ນພະເຈົ້າເປັນຜູ້ປະທານໃຫ້ເຮົາເນາະ. ແລະ ຊົງຊຳລະພວກເຮົາໃຫ້ເປັນໄພ່ພົນຜູ້ບໍລິສຸດຂອງພະເຈົ້າ ແລະ ຊົງໄຖ່ເຮົາໃຫ້ພົ້ນ. ເຫັນບໍ່? ກ່ອນເຮົາຈະໄດ້ເປັນຄົນຊອບທຳ ແລະ ເປັນຜູ້ບໍລິສຸດໃນຖານະບໍລິສຸດໃນພະເຈົ້າເນາະ ເປັນຂອງພະເຈົ້າໄດ້ ດ້ວຍຊົງໄຖ່ ເພິ່ນໄຖ່ເຮົາ ເພິ່ນໄດ້ໄປໄຖ່ເຮົາອອກມາຈາກການເປັນທາດ ໃຫ້ເຮົາມາຢູ່ໃນຄວາມຄຸ້ມຄອງຂອງເພິ່ນ. ເພິ່ນໄຖ່ເຮົາດ້ວຍຊີວິດຂອງເພິ່ນ ເພື່ອເຮົາຈະໄດ້ຢູ່ໃນການປົກປັກຮັກສາ. ແຕ່ກີ້ເຮົາໄປຢູ່ໃນການຄຸມ ຢູ່ໃນຄວາມຄວບຄຸມ ອັນມານມັນບໍ່ໄດ້ຄຸ້ມຄອງເດ້ ມັນຄວບຄຸມຊື່ໆ. ຢ່າສູ່ເວົ້າວ່າ ຂ້ອຍໄປຢູ່ໃນຄວາມຄຸ້ມຄອງຂອງມານ. ໂອ້ ມານມັນບໍ່ມີຄວາມເມດຕາຊິມາຄຸ້ມຄອງເຈົ້າໃຫ້ຢູ່ໃນຄວາມຕະຫຼອດປອດໄພດອກ. ມັນມີແຕ່ຄືບີບບີ້ສີໄຟ ມັນມີຕັ້ງແຕ່ອັນເຮັດໃຫ້ເຈົ້ານີ້ຕາຍໄວໆ. ເອົາພະຍາດມາໃສ່ພຸ້ນ ມັນເອົາມາແຕ່ນະລົກພຸ້ນ ມາໃສ່ເຈົ້າ ໃຫ້ເຈົ້າເປັນນັ້ນເປັນນີ້ ຕາຍໄວ ຕາຍໄວແລ້ວກໍຕົກນະລົກນຳມັນ ເພື່ອມັນກັ້ນກາງ ບໍ່ຢາກໃຫ້ຜູ້ປະກາດພະຄຳນີ້ເວົ້າເລື່ອງພະເຈົ້າ ເພື່ອວ່າພວກນັ້ນຈະໄດ້ຮັບເອົາພະເຈົ້າ ແລະເຂົາຈະໄດ້ໄປຢູ່ກັບພະເຈົ້າ. ມັນລະຟ້າວເຮັດຟ້າວທຳໄດ໋ດຽວນີ້ ບໍ່ຢາກໃຫ້ເຂົາໄດ້ຍິນພະສຸລະສຽງຂອງພະເຈົ້າ. ໃຫ້ເຮົາລະມັດລະວັງ ໃຫ້ເຮົາຫຍັບເຂົ້າມາຫາພະເຈົ້າ ເຮົາຈະໄດ້ຢູ່ຄວາມປອດໄພ ຈະໄດ້ຮັບຄວາມປອດໄພ ມາເພິ່ງໃນພະຄຸນຂອງພະເຈົ້າ ຄືພະເມຊຽ ພະສິລິຍະເມດໄຕໂຍ ທີ່ຊາວພຸດລໍຄອຍຫັ້ນແຫຼະ ພີ່ນ້ອງ ແມ່ນພະເຢຊູ ພີ່ນ້ອງເອີຍ ຢ່າມອງຂ້າມເນາະ ໃຫ້ມີຕາພະເຈົ້າ ຢ່າສູ່ມີຕາມານ. ມານນີ້ມັນບິດມັນເບືອນ ເຮົາເບິ່ງຖືກ ມັນກໍບອກວ່າມັນເປັນຜິດນະ ແມ່ນຊັ້ນເດ້ ມັນຫຼອກລວງທຸກແບບ ທຸກວິທີທາງເລີຍ ເພື່ອເຮົາຈະໄດ້ຕົກໃນຄວາມບາບ ບໍ່ຢາກໃຫ້ເຮົາພົ້ນບາບ ບໍ່ຢາກໃຫ້ເຮົາພົ້ນກຳເນາະ ມັນເປັນຈັ່ງຊັ້ນພີ່ນ້ອງ. ສະນັ້ນ ຂໍ້ອັນນ່າ ຢູ່ໃນ 1 ໂກລິນໂທ ພີ່ນ້ອງເນາະ ພະເຈົ້າອົງນີ້ນະພີ່ນ້ອງ ຢູ່ໃນອັນນັ້ນພີ່ນ້ອງ ຢູ່ໃນ 1 ເປໂຕ ຂໍໂທດ ເບິ່ງຂໍ້ພະຄຳຜິດ ຢູ່ໃນ 1 ເປໂຕ ບົດ 2 ຂໍ້ 24 ພີ່ນ້ອງ ເປີດອ່ານນຳກັນ ເປີດອ່ານນຳກັນ ເພາະວ່າພະອົງຊົງເປັນແບບຫຍັງ ແບບແບກບາບ ພະອົງເທົ່ານັ້ນທີ່ເປັນຜູ້ແບກບາບຂອງມະນຸດເນາະ ໃຫ້ຟັງຄັກໆເດ້ ເພິ່ນມາແບກບາບມະນຸດ ໄວ້ການໄຖ່ຂອງເພິ່ນເນາະ ທີ່ໄມ້ກາງເຂນ ອ່ານຫັ້ນລະ ເອົາ ອ່ານນຳກັນພີ່ນ້ອງ 1 ເປໂຕ ບົດ 2 ຂໍ້ 24 ນຳກັນເດີ ພາສາໄທຫັ້ນ 24 ພີ່ນ້ອງ ໃນພະກາຍຂອງພະອົງ ໃນພະກາຍຂອງພະອົງເອງນັ້ນ ພະອົງໄດ້ຊົງຮັບແບກບາບ ເຫັນບໍ່? ຢູ່ໃນພະກາຍຂອງເພິ່ນນັ້ນ ພະອົງໄດ້ຮັບແບກບາບຂອງພວກເຮົາ ໄປໃສ? ໄປໄວ້ໃສ? ໄວ້ທີ່ໄມ້ກາງແຂນເນາະ. ຢູ່ໃນພະຄຳຂໍ້ນີ້ເພິ່ນເວົ້າວ່າ ໄປໃສ? ໄປເທິງຕົ້ນໄມ້ ເຫັນບໍ່? ຕົ້ນໄມ້ນັ້ນໝາຍເຖິງໄມ້ກາງແຂນ ເພິ່ນໄດ້ເອົາເຮົານີ້ໄປຕຶງໄປຕອກໄວ້ທີ່ໄມ້ກາງແຂນເນາະ ເພື່ອພວກເຮົາຈະໄດ້ຫຍັງ? ຕາຍເສຍໃນຄວາມບາບ. ເພິ່ນເອົາບາບຂອງເຮົານີ້ໄປຖິ້ມ ເອົາມັນໄປຕາຍໄວ້ໃນນະລົກພຸ້ນກ່ອນແລ້ວ. ເຫັນບໍ່? ຮັບເອົາໄວ້ເບິດ. ເພິ່ນມາຊ່ວຍ ເພິ່ນເປັນຫຍັງ? ເພິ່ນເປັນເຄື່ອງບູຊາໃຫ້ພະເຈົ້າ ເທື່ອດຽວຄັ້ງດຽວ ຄືຖວາຍເຄື່ອງບູຊາ ໃຫ້ຊີວິດຂອງເພິ່ນແກ່ມະນຸດທຸກຄົນ ຄັ້ງດຽວ ເປັນການສິ້ນສຸດ. ບໍ່ໄດ້ແມ່ນວ່າເພິ່ນຊິມາໄຖ່ເຈົ້າທຸກເທື່ອທຸກເທື່ອເດ້ ເພິ່ນເຮັດໄວ້ແລ້ວ ມີແຕ່ເຈົ້າຊິຮັບເອົາເພິ່ນບໍ່? ເທົ່ານັ້ນ ເທົ່ານັ້ນເນາະ. ເພິ່ນບອກບັດນີ້ ເຫັນບໍ່? ເພິ່ນບອກວ່າ ເພິ່ນເອົາໄປທີ່ເທິງຕົ້ນໄມ້ນັ້ນ ເພື່ອພວກເຮົາຈະໄດ້ຕາຍເສຍຝ່າຍການບາບ ເຫັນບໍ່? ເພື່ອເຮົາຈະໄດ້ປົດອອກໄປບາບກຳຫັ້ນເນາະ ເພິ່ນເອົາໄປເບິດແລ້ວເນາະ ຕາຍເສຍໃນການບາບ ແລະ ມີຊີວິດຝ່າຍຄວາມຊອບທຳ ເຫັນບໍ່? ເມື່ອເຮົາຕາຍໃນຄວາມບາບແລ້ວເນາະ ເພິ່ນເອົາໄປແລ້ວ ໄປຕຶງໄປຕອກໄວ້ທີ່ໄມ້ກາງແຂນແລ້ວ ເພິ່ນຮັບເອົາໄປເບິດແລ້ວ. ຖ້າເຮົາຍອມໃຫ້ເພິ່ນເອົາບາບເຮົານີ້ ຮັບໄປໄວ້ທີ່ໄມ້ກາງແຂນແລ້ວນະເນາະ ເຮົາຈະມີຊີວິດ ຊີວິດອັນນີ້ນີ້ໝາຍເຖິງນັ້ນ ຊີວິດຝ່າຍຈິດວິນຍານຂອງເຮົານີ້ຈະບໍ່ຕາຍຈັກເທື່ອ ແລະ ກໍຊິມີຊີວິດໃນຄວາມຊອບທຳ. ຊອບທຳເປັນອີ່ຫຍັງ? ຄຳວ່າຊອບທຳນີ້ ເຊື່ອຟັງເພິ່ນ ເຮັດຕາມຄຳສັ່ງສອນເພິ່ນ ອັນນັ້ນຄົນຈະເປັນຄົນຊອບທຳເດ້ ຄືກັນກັບອັນອັບຣາຮາມແຫຼະ ກ່ອນເພິ່ນຊິສັນຍາວ່າ ອັນນ່າ ແມ່ນລະ ຄວນເປັນຄົນຜູ້ຊອບທຳນີ້ ກໍຍ້ອນວ່າເພິ່ນມີຄວາມເຊື່ອຢ່າງຕາຍໃຈ ເຊື່ອວ່າພະເຈົ້າຕ້ອງເຮັດໃຫ້ໄດ້ ແມ່ນແຕ່ຂ້ອຍບໍ່ເຫັນ ຂ້ອຍກໍຮູ້ແລ້ວວ່າເພິ່ນຊິເອົາໃຫ້ໄດ້ ເພາະວ່າເພິ່ນເປັນພະເຈົ້າ ເພິ່ນເຮັດໄດ້ທຸກຢ່າງ. ເຮົາຕ້ອງມີຄວາມເຊື່ອກ່ອນເດ້ ເຊື່ອແລ້ວວາງໃຈອີກ ບໍ່ແມ່ນເຊື່ອແລ້ວບໍ່ວາງ ວາງໃຈໃນເພິ່ນ. ເຊື່ອແລ້ວເຮົາຍັງກະວຸ່ນກະວາຍຢູ່ ໂອ້ຍ ຈັ່ງຊັ້ນຢູ່ບໍ່ໄດ້ເດ້. ຄັນເຮົາເຊື່ອສິ່ງໃດ ເຮົາຕ້ອງວາງໃຈເຊື່ອໃນພະເຈົ້າອົງນີ້ ວ່າຊິຊ່ວຍເຮົາ ວ່າຊິປະທານສິ່ງດີໆໃຫ້ແກ່ເຮົາ ວ່າຈັ່ງໃດ ເຮົາຕ້ອງວາງໄວ້ໃນເພິ່ນ. ຄັນວ່າວາງນີ້ໝາຍເຖິງຫຍັງ? ເຮົາຕ້ອງມອບທຸກສິ່ງທຸກຢ່າງທີ່ເຮົາເຮັດບໍ່ໄດ້ໄວ້ກັບເພິ່ນ ແລະເພິ່ນ ແລ້ວແຕ່ນ້ຳພະໄທເພິ່ນອີກເດ້ຫັ້ນ. ບໍ່ແມ່ນເຮົາຊິໄປມອບແລ້ວຈະບີບບັງຄັບເພິ່ນໃຫ້ເພິ່ນເຮັດໃຫ້ເຮົາ ບໍ່ ເຮົາຕ້ອງເວົ້າວ່າ ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ຄຳວ່ານ້ຳພະໄທຂອງພະອົງນີ້ ເປັນນ້ຳທີ່ເປັນພໍໃຈເພິ່ນໃຫ້ເຮົາ ນ້ຳພະໄທ. ຖ້າເພິ່ນພໍໃຈໃຫ້ເຮົາແລ້ວ ມັນມີແຕ່ສິ່ງດີທັງນັ້ນ. ເປັນຫຍັງຈັ່ງວ່າມີແຕ່ສິ່ງດີ? ເພາະວ່າເພິ່ນຊິໄຂບ່ອນທ້ອນທ້ອງຟ້າ ຖອກເທພະພອນທຸກຊະນິດຢູ່ໃນສະຫວັນນັ້ນລົງມາໃຫ້ເຮົາ. ອັນນັ້ນ ຄັນນ້ຳພະໄທເພິ່ນເດ້ ບໍ່ມີຄຳວ່ານ້ຳພະໄທເພິ່ນນີ້ ບໍ່ມີແນວບໍ່ດີ ດີທັງນັ້ນ ດີປະເສີດເລີດລ້ຳ. ເຮົາຈຶ່ງຂໍເປັນໄປຕາມນ້ຳພະໄທຂອງເພິ່ນ ຢ່າສູ່ຂໍໄປເປັນຕາມໃຈເຮົາ. ຖ້າຕາມໃຈເຮົາມັນບໍ່ດີເດ້ລູກ ມັນບໍ່ດີ. ເພາະໃຈມະນຸດສຸດຫຼອກລວງ ກຽດຊັງຢ່າງໜັກໜ່ວງ ບໍ່ອາດຊ່ອຍຕົນເອງໄດ້. ທັງໝົດໃນຊີວິດຂອງເຈົ້າຕ້ອງປ່ຽນໃໝ່ໃນພະເຈົ້າ. ເຮົາເຊື່ອໃຈເຮົາບໍ່ໄດ້ ໃຈມະນຸດ ແຕ່ໃຫ້ເປັນໄປຕາມຈິດຕາມໃຈຂອງພະເຈົ້າແລ້ວ ປະເສີດ ເລີດລ້ຳ ດີທຸກຢ່າງ ບໍ່ມີສິ່ງໃດຊິບໍ່ດີ ເພິ່ນຈະປະທານໃຫ້ເຮົາ ພີ່ນ້ອງ ເຂົ້າໃຈ. ແລະສະນັ້ນແຫຼະ ຢູ່ໃນ ເຮົາຈະອ່ານອີກນຳກັນເນາະ ໃນໂຢຮັນ ບົດ 8 ຂໍ້ 24 ນຳກັນພີ່ນ້ອງ ຢູ່ໃນໂຢຮັນບົດ 8 ຂໍ້ 24 ນຳກັນ ເພິ່ນຊິວ່າກ່າວນຳເຮົາວ່າຈັ່ງໃດອີກຕໍ່ໄປ. ອ້າວ ພະເຈົ້າເດ້ວ່າກ່າວນຳເຮົາ ພະເຢຊູເນາະ. ມື້ນີ້ເຮົາຮຽນເລື່ອງເພິ່ນ ວ່າເພິ່ນມາ ພວກເຮົາລໍຄອຍເພິ່ນ ລໍຄອຍພະສິລິຍະເມດໄຕໂຍ ລໍຄອຍເພື່ອເພິ່ນມາປົດບາບໃຫ້ແກ່ເຮົາ. ບາບນີ້ມັນໜັກ ບາບນີ້ມັນໜ່ວງ ບໍ່ມີ ເອົາບາບເຮົາອອກບໍ່ໄດ້. ມັນສູງກວ່າແຜ່ນຟ້າ ໜາກວ່າແຜ່ນດິນ ບາບຂອງເຮົາຫັ້ນ ເຮົາເອົາອອກບໍ່ໄດ້ ຖ້າເພິ່ນບໍ່ມາເອົາອອກໃຫ້ເຮົາເນາະ. ສະນັ້ນນະ ຊາວໂລກຈຶ່ງລໍຄອຍເພິ່ນ ໃຫ້ເພິ່ນມາປົດບາບໃຫ້ເຮົາເນາະ. ແລ້ວເພິ່ນບອກວ່າ ນີ້ໃນໂຢຮັນ ບົດ 8 ຂໍ້ 24 ເພິ່ນວ່າ ດ້ວຍເຫດນີ້ເຮົາຈຶ່ງບອກເຈົ້າທັງຫຼາຍວ່າ ພວກເຈົ້າຈະຕາຍໃນບາບກຳຂອງພວກເຈົ້າ ເພາະວ່າຖ້າພວກເຈົ້າບໍ່ໄດ້ເຊື່ອວ່າເຮົາເປັນຜູ້ທີ່ເຮົາເປັນ ພວກເຈົ້າຈະຕາຍໃນບາບກຳຂອງຕົນ. ເຫັນບໍ່? ພະເຈົ້າໄດ້ຊີ້ ໄດ້ບອກເຮົາຢ່າງຈະແຈ້ງຢູ່ໃນໂຢຮັນບົດ 8 ຂໍ້ 24 ໄດ້ກ່າວກັບເຮົາວ່າ ຖ້າພວກເຮົານີ້ນະ ບໍ່ເຊື່ອ ບໍ່ຮັບເອົາເພິ່ນນີ້ນະ ທີ່ພວກເຮົາລໍຄອຍນີ້ນະ ພວກເຮົາຈະຕາຍໃນບາບ. ຄຳຕາຍໃນບາບ ຕາຍໃນບາບແລ້ວ ແລ້ວເຮົາໄປຢູ່ໃສ? ພີ່ນ້ອງ ຖ້າເຮົາຕາຍໃນບາບຫັ້ນນະ ເຮົາຈາກໂລກນີ້ແລ້ວ ເຮົາຊິໄປຢູ່ໃສພີ່ນ້ອງ? ເຮົາໄປຢູ່ໃນນະລົກ ນະລົກບ່ອນມັນໄໝ້ມັນມອນ ບ່ອນມັນເຈັບມັນປວດ ບ່ອນມັນທຸກທໍລະມານ ອັນນັ້ນ ເຮົາຈະຕາຍໃນບາບໃນຫັ້ນ ແຕ່ຈິດວິນຍານເຮົາຈະບໍ່ຕາຍ ເປັນຂອງພະເຈົ້າ ຈິດວິນຍານເຮົາຫັ້ນ ຖ້າພະເຈົ້າໃຫ້ແລ້ວຈະບໍ່ຕາຍ ແລ້ວມັນຄວາມເຈັບຄວາມປວດ ຄວາມອັນນັ້ນອັນນີ້ຢູ່ໃນຫັ້ນແຫຼະ ທໍລະມານກໍເຈັບກໍຢູ່ຫັ້ນແຫຼະ ເຮົາເຈັບຢູ່ຈັ່ງຊີ້ນີ້ ເຮົາຢູ່ໃນສວມຄາບດິນນີ້ ສວມຄາບເນື້ອກາຍນີ້ ເອົ້າ ເຮົາກໍຍັງເຈັບແລ້ວ ບັດເຮົາອອກຈາກຮ່າງເນື້ອກາຍນີ້ເດ້ ຮ່າງດິນນີ້ເດ້ ເຮົາໄປຢິກແມ້ຄົນຕາຍ ມັນຊິຮູ້ຈັກວ່າ ໂອ໊ຍ ບໍ່? ບໍ່ ບໍ່ໄດ້ຈັກ ເພາະວ່າຕົວຈິງເຮົາອອກແລ້ວ ຄວາມຮູ້ສຶກເຈັບ ຮູ້ສຶກປວດ ຮູ້ອີ່ຫຍັງນະ ອອກໄປແລ້ວ ສະນັ້ນນາງຈຶ່ງເຂົ້າໃຈພີ່ນ້ອງ ຖ້າບໍ່ເຂົ້າໃຈແລ້ວເຮົາຈະ ໂອ້ຍ ງົມໆເທົາໆໄປຊັ້ນລະ ເຮັດຜິດໄປຊັ້ນລະ ເຮົາຕ້ອງຮັກສາພະພອນຂອງພະເຈົ້າທີ່ເພິ່ນໃຫ້ເຮົາ ພະພອນຂອງພະເຈົ້າໃຫ້ເຮົາແມ່ນຫຍັງ? ຈິດວິນຍານຂອງເຮົາ ເພິ່ນເປົ່າເຂົ້າຢູ່ໃນຮູດັງເຮົານີ້ນາ ໃຫ້ເຮົານີ້ຮູ້ເປັນຄູ່ເປັນຄົນ ມີຊີວິດຊີວາ ແມ່ນຂອງເພິ່ນ ໃຫ້ເອົາຂອງເພິ່ນກັບຄືນໄປໃຫ້ເພິ່ນ ໃຫ້ເພິ່ນໄດ້ຮັບພອນ. ເຂົາເວົ້າວ່າ ອ້າວ ພະເຈົ້ານີ້ ເພິ່ນມີພອນບັກຫຼວງບັກຫຼາຍ ເປັນຫຍັງຈະໃຫ້ເຮົານີ້ສົ່ງພອນໃຫ້ເພິ່ນ ອວຍພອນໃຫ້ເພິ່ນ ໃຫ້ເຮົາກັບຄືນຫາເພິ່ນ ອັນນັ້ນແຫຼະພອນທີ່ເພິ່ນຢາກໄດ້ກັບເຮົາ ພີ່ນ້ອງ. ເຮົາລະເອົາພອນຂອງເພິ່ນນີ້ໄປຖິ້ມໄວ້ໃນນະລົກພຸ້ນ ໃຫ້ເພິ່ນເສຍອົກເສຍໃຈ. ເຮົາເຂົ້າໃຈເດ້ພີ່ນ້ອງ ເອົາ ອັນຈຸດນີ້ເດ້ ເຮົາບໍ່ເຂົ້າໃຈຈຸດນີ້ນະ ເຮົາຈະຊິຫຼົງ. ເຫັນບໍ່ ເພິ່ນບອກອັນນີ້ນະ ຖ້າເຮົາວ່າ ເພິ່ນວ່າ ເຮົານີ້ນະເປັນຜູ້ ເຮົາເປັນຜູ້ທີ່ເຮົາເປັນ ເພິ່ນບອກ ເພິ່ນຢູ່ຈັ່ງຊັ້ນ ເພິ່ນເປັນຈັ່ງຊັ້ນ ເພິ່ນມີຊີວິດຢູ່ຈັ່ງຊັ້ນ ເປັນຫຍັງເຈົ້າບໍ່ມາຫາເຮົາ? ເພິ່ນຊິໃຫ້ຊີວິດເຈົ້າ. ຖ້າເຈົ້າບໍ່ເຊື່ອເພິ່ນວ່າ ເພິ່ນອັນນະ ເພິ່ນເປັນຜູ້ທີ່ເພິ່ນເປັນເດ້ ເພິ່ນບອກກ່າວກັບເຮົາເດ້ນີ້ ເຮົາວ່າຊີ້ນີ້ໝາຍເຖິງພະເຈົ້າ ພະເຈົ້າແມ່ນໃຜ? ພະເມສຍານັ້ນແຫຼະ ພະເຈົ້ານີ້ ເພິ່ນບອກວ່າ ເພິ່ນລົງມານີ້ ຖ້າພວກເຈົ້າບໍ່ເຊື່ອເຮົານີ້ ເຮົານີ້ເປັນພະເຈົ້າ ອົງທີ່ເປັນຢູ່ບໍ່ຕາຍຈັກເທື່ອ ເຈົ້າຢາກມາຫາເຮົາລະ ເຈົ້າຈະຊິມີຊີວິດ ເຈົ້າຊິບໍ່ຕາຍ. ອົງທີ່ເຮົາເປັນ ຊື່ຂອງເພິ່ນລະນະ ເຈົ້າຊິວ່າແນວໃດລະ ຊື່ເພິ່ນນະ ເພາະແນວເພິ່ນເປັນຢູ່. ເຫັນບໍ່ ໂມເຊ ໂອ້ຍ ຂ້ານ້ອຍ ພະອົງໃຊ້ຂ້ານ້ອຍໄປຫາພວກອັນຮິບຣູຫັ້ນ ເຂົາຊິຖາມວ່າ ຂ້ານ້ອຍມາຫັ້ນ ພະເຈົ້າ ພະອົງໃຊ້ຂ້ານ້ອຍໄປນີ້ ເຂົາຊິຖາມວ່າຊື່ພະອົງນະ ຊື່ພະເຈົ້າຫັ້ນວ່າແນວໃດ? ເພິ່ນເວົ້າຫຍັງ? ເຮົາເປັນຜູ້ທີ່ເຮົາເປັນ ເພິ່ນບອກເຂົາ. ເຫັນບໍ່? ເພິ່ນບອກເຮົາ ເພາະວ່າເພິ່ນເປັນຢູ່ອີ່ຫຼີ ເພິ່ນບໍ່ຕາຍຈັກເທື່ອ. ເພິ່ນເປັນພະເຈົ້າ ເປັນພະເຈົ້າອົງດຽວເທົ່ານັ້ນຊິຊ່ວຍເຮົາ. ໃຫ້ເຮົາເຂົ້າໃຈເດ້. ເຫັນບໍ່? ແລ້ວມານີ້ຢູ່ໃນອັນນະເນາະ ຢູ່ໃນມັດທາຍບົດ ຂໍໂທດ ຢູ່ໃນ 1 ໂຍຮັນ ບົດ 1 ຂໍ້ 9 ກໍໄດ້ກ່າວໄວ້ອີກວ່າ ພະອົງຊົງອະໄພບາບແກ່ມະນຸດອີກ. ອ້າວ ເພິ່ນມາເພື່ອຊົງອະໄພບາບໃຫ້ແກ່ມະນຸດ. ເພິ່ນມາເພື່ອເຮົາທັງນັ້ນພີ່ນ້ອງ ການມາຂອງເພິ່ນ ແລະກະມາແລ້ວ ຊາວໂລກກໍເລີຍເມີນ ຜູ້ຊິເຊື່ອກໍເຊື່ອ ຜູ້ເຫັນກໍເຫັນ ຜູ້ບໍ່ເຫັນກໍບໍ່ເຫັນ. ເພິ່ນ ອັນຊັ້ນແຫຼະເນາະ ຜູ້ເຫັນແລ້ວກໍບອກກັນ ເຕືອນກັນ ຄືຜູ້ຂ້ານີ້ແຫຼະ ເຫັນແລ້ວກໍບອກພີ່ນ້ອງ ເຕືອນພີ່ນ້ອງ ໃຫ້ຮູ້ໃຫ້ເມື່ອ ໃຫ້ເຂົ້າໃຈ ຢ່ານອນຫຼັບທັບສິດເນາະ. ເປີດໂຍຮັນນຳກັນ 1 ໂຍຮັນເດີພີ່ນ້ອງ 1 ໂຍຮັນບົດ 1 ຂໍ້ 9 ເພິ່ນໄດ້ກ່າວວ່ານຳເຮົາແນວໃດ? ຖ້າເຮົາທັງຫຼາຍສາລະພາບຜິດບາບເນາະ ຜິດບາບຂອງພວກເຮົາ ພະອົງຈະຊົງສັດຊື່ ແລະ ທ່ຽງທຳ ຈະຊົງໂຜດຍົກບາບຂອງພວກເຮົາ ແລະ ຈະຊົງໂຜດຊຳລະລ້າງເຮົາທັງຫຼາຍຈາກການອະທຳໝົດສິ້ນ. ເຫັນບໍ່? ກ່ອນເຮົາຊິມອບຊີວິດຈິດໃຈ ກ່ອນຊິໃຫ້ເພິ່ນປົດບາບເຮົາໄດ້ນີ້ ເຮົາຕ້ອງສາລະພາບ. ຖ້າເຈົ້າບໍ່ສາລະພາບນີ້ ວ່າຂ້ານ້ອຍຜິດແລ້ວ ອ້າວ ທ່ານຊາຊິເວົ້າ ກໍບາບມັນຊິລາມມາຮອດເທົ່າທຸກມື້ນີ້ນີ້ ກໍຍ້ອນວ່າປູ່ສັງກະສາ ຍ່າສັງກະສີເຮົານີ້ແຫຼະບໍ່ສາລະພາບ. ຄັນເພິ່ນສາລະພາບແຕ່ຕົ້ນພຸ້ນ ເຮົາກໍບໍ່ໄດ້ມີບາບ. ເຮົາກໍຊິຢູ່ໄປເປັນນິດ ມານຊາຕານມັນກໍບໍ່ໄດ້ມາບີບບີ້ສີໄຟເຮົາ ເຮົາກໍຊິເປັນຄົນຊອບທຳ. ເຮົາກໍຊິຢູ່ໄປບໍ່ມີຄວາມເຈັບ ຄວາມປວດ ຄວາມເປັນຄວາມຕາຍ. ຊິຢູ່ໄປເປັນນິດ. ບັດນີ້ລະ ເພິ່ນກໍຍັງວ່າຊີ້ນະ ເອົ້າ ກໍຍ້ອນເຮົານີ້ບໍ່ ເພິ່ນໃຫ້ອະໄພເຮົາເດ້. ອັນນັ້ນນະ ເພິ່ນລົງມາ ເພິ່ນຮູ້ວ່າມະນຸດເຮັດບາບແລ້ວບໍ່ເຊື່ອຟັງ ເພິ່ນຍັງໃຫ້ໂອກາດ ຢາກໃຫ້ອະໄພມະນຸດ. ຖ້າເຈົ້າສາລະພາບວ່າ ໂອ້ ຄັນອັນອາດາມ ເພິ່ນຖາມວ່າ ອາດາມເອີຍ ເຈົ້າຢູ່ໃສ? ອັນນັ້ນໝາຍເຖິງວ່າເພິ່ນຢາກໃຫ້ເຈົ້າສາລະພາບ ເພິ່ນຮູ້ແລ້ວ. ເພິ່ນຖາມເຈົ້າ ເພິ່ນຢາກໃຫ້ວ່າ ໂອ້ຍ ຂ້ານ້ອຍເຮັດຜິດແລ້ວ ພະເຈົ້າເອີຍ ຊ່ວຍຂ້ານ້ອຍແດ່. ພໍບໍ່ວ່າຊະເດ້ ເພິ່ນວ່າຈັ່ງໃດ? ປູ່ສັງກະສາເຮົາວ່າແນວໃດ? ຂ້ານ້ອຍຢູ່ທີ່ນີ້ ຂ້ານ້ອຍເປືອຍກາຍຢູ່. ອ້າວ ເພາະວ່າຮູ້ເມື່ອວ່າໂຕເປືອຍກາຍ ເພາະວ່າຄວາມບໍລິສຸດຫັ້ນ ເສື້ອຄວາມຊອບທຳ ເສື້ອຄວາມບໍລິສຸດລະມັນຫຼຸດອອກລະເຫັນໂຕໂຕເອງໃນບາດນີ້ ເປືອຍກາຍ ຫັ້ນວ່າ. ໃຫ້ເຮົາເຂົ້າໃຈ ຂ້ານ້ອຍເປືອຍກາຍຢູ່ ຂ້ານ້ອຍຊ່ອນດີຢູ່. ພະເຈົ້າເພິ່ນບອກວ່າ ອ້າວ ບໍ່ແມ່ນເຈົ້າໄປກິນໝາກໄມ້ທີ່ເຮົາຫ້າມເຈົ້າຫັ້ນບໍ? ເພິ່ນຖາມຄືນ ເພື່ອຢາກໃຫ້ເຮົາສາລະພາບ. ເພິ່ນກໍວ່າ ອັນຜູ້ຍິງທີ່ພະອົງຊົງປະທານໃຫ້ຂ້ານ້ອຍ ທີ່ພະອົງຊົງເອົາມາໃຫ້ຂ້ານ້ອຍຫັ້ນແລ້ວ ປະທານໃຫ້ຂ້ານ້ອຍແລ້ວ ເອົາໝາກໄມ້ທີ່ພະອົງຊົງຫ້າມຫັ້ນມາໃຫ້ຂ້ານ້ອຍກິນ. ຕູ່ໂທດໃສ່ພະເຈົ້າອີກ. ຜູ້ໃດບໍ່ຍອມສາລະພາບເດ້ ຕູ່ໂທດອີກ ວ່າເປັນຄວາມຜິດຂອງພະເຈົ້າພຸ້ນ ວ່າພະເຈົ້າເອົາຜູ້ຍິງຄົນນີ້ແຫຼະ ຂ້ານ້ອຍຈຶ່ງໄດ້ກິນໝາກໄມ້ ເອົາມາໃຫ້ຂ້ານ້ອຍແລ້ວກໍໄດ້ກິນ. ພະເຈົ້າ ຄວາມໝາຍຂອງພະເຈົ້າ ເພິ່ນບອກໃຫ້ເຮົາສາລະພາບເມື່ອເຮົາເຮັດຜິດ ຢ່າໄປຕູ່ໂທດໃສ່ຄົນອື່ນ. ສ່ວນໃຜສ່ວນມັນ ເພິ່ນໃຫ້ໂອກາດເຮົາສາລະພາບ ແຕ່ມະນຸດເຮົາບໍ່ສາລະພາບ. ສະນັ້ນລະເຮົາຈຶ່ງມີຄວາມບາບ ຂາດຈາກພະລັດສະໝີຂອງພະເຈົ້າ ດ້ວຍຄວາມບໍ່ເຊື່ອຟັງ ດ້ວຍບາບກຳຂອງເຮົາ ຍ້ອນເຮົາບໍ່ສາລະພາບ ແມ່ນບໍ່? ລະພະເຈົ້າກໍຍັງໃຫ້ໂອກາດສອງຄັ້ງອີກ. ປູ່ເຮົາບໍ່ສາລະພາບ ເອົາ ຍ່າເຮົາເດ້ ຍ່າເອວາເຮົາເດ້ ຊິສາລະພາບບໍ່? ຄືກັນ ໃຫ້ໂອກາດອີກ. ເພິ່ນມາຖາມຍ່າເອວາເຮົາວ່າ ອ້າວ ເປັນຫຍັງເຈົ້າຈຶ່ງໄປເອົາໝາກໄມ້ທີ່ເຮົາຊົງຫ້າມຫັ້ນມາກິນ? ບໍ່ສາລະພາບອີກ ໄປຕູ່ໃສ່ງູອີກ. ເອີຍ ງູຫຼອກລວງຂ້ານ້ອຍ ເພາະວ່າໄປອີກ. ອັນນັ້ນລະ ການທີ່ຄວາມບໍ່ສາລະພາບ ຄວາມບໍ່ຍອມຮັບວ່າໂຕຜິດນະ ເປັນຄວາມບາບ ເປັນຄວາມບາບ. ບາບຕິດມາແຕ່ພຸ້ນແຫຼະ. ນບໍ່? ນິໄສຂອງຄົນເຮົານີ້ ຖ້ານິໄສບາບນີ້ ຖ້າເຈົ້າເຮັດຜິດປານໃດ ເຈົ້າກໍຕູໃສ່ຜູ້ນັ້ນ ຕູໃສ່ຜູ້ນີ້ ບໍ່ຍອມຮັບ. ອັນນັ້ນແຫຼະນິໄສບາບ ແຕ່ເຮົາຍັງມີບາບຢູ່. ພະເຈົ້າຢາກໃຫ້ເຮົາຍອມປຶບ ສາລະພາບປັບໂລດ. ເຫັນບໍ່? ເພິ່ນບອກວ່າໃດໆ ໃນພະຄຳຂໍ້ນີ້ ນີ້ເພິ່ນບອກວ່າໃດໆ. ອ້າວ ຖ້າເຈົ້າສາລະພາບ ໃນ 1 ໂຍຮັນ ບົດ 1 ຂໍ້ 9 ເພິ່ນບອກວ່າໃດໆ ຖ້າເຮົາທັງຫຼາຍສາລະພາບບາບ ສາລະພາບຜິດບາບຂອງພວກເຮົາຫັ້ນນະ ພະເຈົ້າອົງນີ້ນະ ພະເຢຊູນີ້ນະ ເພິ່ນສັດຊື່ ແລະ ທ່ຽງທຳ ເພິ່ນບອກ ເພິ່ນຂໍໃຫ້ເຈົ້າສາລະພາບ ໃຫ້ກູ ລະເຮົາ ເຫັນບໍ່? ທ່ຽງທຳນະ ແລ້ວເພິ່ນກໍຈະຍັງຍົກ ເພິ່ນຈະຊົງໂຜດຍົກບາບຂອງພວກເຮົານະ ແລະ ເພິ່ນຈະຊຳລະເຮົາອີກດ້ວຍພະໂລຫິດຂອງເພິ່ນອີກ ຊຳລະລ້າງເຮົາດ້ວຍພະໂລຫິດຂອງເພິ່ນອີກ ເຫັນບໍ່? ເຮົາທັງຫຼາຍໃຫ້ເປັນຄົນອະທຳເນາະ ໝົດສິ້ນ. ບາບຂອງເຮົາຈະບໍ່ມີ ຖ້າເຮົາສາລະພາບ. ເພິ່ນຂໍໃຫ້ເຈົ້າສາລະພາບດ້ວຍໃຈຂອງເຈົ້າ ດ້ວຍຄວາມຈຳນົນ ຍອມຈຳນົນຂອງເຈົ້າກັບພະເຈົ້າໄດ໋. ຈັ່ງໄດ້ໄດ໋ ເຫັນບໍ່? ຈັ່ງໄດ້ ຈັ່ງພົ້ນບາບເນາະ. ພະຄຳຂໍ້ນີ້ນີ້ຢັ້ງຢືນ ແລະ ໜູນໃຈພວກເຮົາທຸກຄົນ ຖ້າເຮົາເຮັດ ບໍ່ແມ່ນວ່າ ຂ້ອຍໄປຕີຫົວໝາດ່າແມ່ເຈັກມື້ນີ້ ແລ້ວຂ້ອຍກໍມາ ໂອ້ຍ ສາລະພາບບາບກັບພະເຈົ້າວ່າ ພະເຈົ້າເອີຍ ຍົກໂທດຂ້ານ້ອຍແດ່ ຂ້ານ້ອຍໄປດ່າຜູ້ນັ້ນ ໄປຫາເລື່ອງໃສ່ຜູ້ນັ້ນ. ອ້າວ ແລ້ວມື້ໜ້າມາໄປອີກ ໄປຫາເລື່ອງໄປດ່າຜູ້ນັ້ນອີກ ກໍມາສາລະພາບອີກ ພະເຈົ້າເອີຍ ຂ້ານ້ອຍຜິດແລ້ວ ຢູ່ຈັ່ງຊີ້. ພະເຈົ້າເພິ່ນບໍ່ໄດ້ເອົາເດ້ ອັນຄວາມອັນທີ່ວ່າຫຼົບລີ້ນປີ້ນຄວາມ ໜ້າຫວ້າຍຫຼັງຫຼອກນີ້ ພະເຈົ້າເພິ່ນກຽດຊັງທີ່ສຸດ. ຄັນເຈົ້າຮູ້ຈັກວ່າເຈົ້າເຮັດແລ້ວ ເຈົ້າສາລະພາບແລ້ວ ຢ່າເຮັດອີກຈັກເທື່ອ. ເພິ່ນຍົກໃຫ້ເຈົ້າແລ້ວ ຢ່າຊິໄປເຮັດອີກ ຢ່າຊິໄປເຮັດຊ້ຳເຮັດຊາກຢູ່ຊັ້ນ. ອັນນັ້ນເປັນສັນດານບາບ. ບໍ່ ເພິ່ນບໍ່ເອົາແລ້ວ. ໃຫ້ເຮົາເຂົ້າໃຈເດ້ແນວນັ້ນເນາະ. ບໍ່ແມ່ນພວກເຮົາແລ້ວຊິໄປ ໂອ້ຍ ມື້ນີ້ຂ້ອຍນີ້ຕ້ອງໄປໃນ ໄປລັກສາກ່ອນລະ. ໄປລັກລະໄປເຫັນໝາກໄມ້ເຂົາເຈົ້າຫັ້ນ ເຕັມສວນ ຍາມນີ້ມັນສວນໝາກໄມ້ເດ້. ບໍ່ ເພິ່ນບໍ່ຂໍເດ້. ເພິ່ນມາລັກເອົາແຕ່ເຂົາຫວານເຜີໆ ເອົາໄປເບິດ. ໂອ້ຍ ໝາກເອຊຽນແພຜູ້ຂ້າເນາະ ແຍງຢູ່. ໂອ້ຍ ວ່າຊິເກັບມື້ໃດກໍແຍງຢູ່ ແຍງໄປແຍງມາ ເຂົາມາລັກເອົາໄປເບິດຕົ້ນ. ໂອ້ຍ ຂອບຄຸນພະເຈົ້າ. ກະຢ່າເນາະ ເຂົາຫິວ ທານໃຫ້ເຂົາໄປ. ຂອບຄຸນພະເຈົ້າວ່າ ເຫັນແລ້ວກໍ ຮາເລລູຢາ. ເຂົາຫິວເຂົາຢາກ ເອົາໄປ ບໍ່ເປັນຫຍັງເນາະ. ເຮົາໄດ້ທານໄປໄດ້ເດ້ນັ້ນນະ ເຮົາໄດ້ທານນະ ເຮົາໄດ້ບຸນເດ້ຫັ້ນ ເນາະ. ຫັ້ນແຫຼະ ເພາະວ່າເຂົາບໍ່ຮູ້ພະເຈົ້າ. ຖ້າເຂົາຮູ້ພະເຈົ້າ ເຂົາຈະບໍ່ລັກ ເພາະວ່າມານຊາຕານດຶງຈອງໃຫ້ເຂົາເຮັດບາບເນາະ. ຄັນເຂົາຮູ້ພະເຈົ້ານີ້ ເຂົາຕ້ອງມາຂໍກັບເຈົ້າຂອງ ເພາະວ່າມັນຢູ່ໃນເຂດບ້ານເນາະ ຢູ່ໃນຫຼັງບ້ານອີກຊະດ້ວຍ ບໍ່ແມ່ນຫຼັງບ້ານ ຂ້າງບ້ານ. ເພາະວ່າເຂົາເຈົ້າມາໄດ້ງ່າຍ ເພາະວ່າຜູ້ຂ້າບໍ່ໄດ້ລ້ອມຮົ້ວເຮືອນຜູ້ຂ້າເນາະ ຕີເຂົາກໍບໍ່ໄດ້ ໄປວ່າໄປໃຫ້ອິດສະຫຼະ ໃຜຢາກມາເອົາກໍເອົາເນາະ. ບໍ່ເປັນຫຍັງ ເອົາໄປນະ. ສະນັ້ນລະໃຫ້ເຮົາເຂົ້າໃຈ ເຮົາຕ້ອງສາລະພາບ. ຖ້າເຮົາບໍ່ສາລະພາບບາບ ເຮົາກໍຍັງຢູ່ໃນຫັ້ນລະເນາະ. ເຫັນບໍ່? ການຮັບເຊື່ອພະເຈົ້າ ເພິ່ນໃຫ້ເຮົາສາລະພາບກ່ອນເດ້ ຍອມຈຳນົນຕໍ່ເພິ່ນ ແລ້ວເຮົາເວົ້າແລ້ວເຮົາຊິບໍ່ເຮັດຜິດອີກເດ້. ເພິ່ນອະໄພໃຫ້ເຮົາແລ້ວ ບໍ່ແມ່ນເຮົາຊິໄປເຮັດຢູ່ເລື້ອຍໆ ບໍ່ໄດ້ເນາະ. ມັນບໍ່ແມ່ນເຮົາຊິໄປຫຼອກ ໄປລວງເພິ່ນ ເພິ່ນຮູ້ເດ້ພະເຈົ້າ. ຈັ່ງນັ້ນຊິເປັນພະເຈົ້າຊະບໍ? ຈະຊິໄປຫຼອກເພິ່ນໄດ້ບໍ່? ບໍ່. ນີ້ບໍ? ແລ້ວຢູ່ໃນປະການທີ 7 ນຳກັນພີ່ນ້ອງ ໃນປະການທີ 7 ພະອົງຊົງສັດຊື່ ແລະກະສັດຊື່ກັບເຮົາ ທັງຫຼາຍ. ເພິ່ນສັດຊື່ໃດ໋ ພະເຈົ້າອົງນີ້ນີ້. ສະນັ້ນເພິ່ນຊິເປັນພະເຈົ້າບໍ່? ສະນັ້ນເພິ່ນຊິເປັນ ອັນນັ້ນນະ ພະທຳຊະບໍ່? ເອົ້າ ຄຳວ່າພະທຳ ເພິ່ນເປັນພະເຈົ້າອົງທີ່ຍຸຕິທຳ ເປັນຜູ້ສັດຊື່ທ່ຽງທຳ ຜູ້ໃດ ບໍ່ໄດ້ແມ່ນທຳມະດາເດ້ພີ່ນ້ອງເນາະ. ເຮົາທັງຫຼາຍ ອັນນັ້ນ ພະອົງສັດຊື່ໃຫ້ເຮົາທັງຫຼາຍດ້ວຍຊີວິດ ດ້ວຍຊີວິດ ແລະ ພະໂລຫິດຂອງພະອົງ. ເພິ່ນປະທານຊີວິດເພິ່ນຫັ້ນໃຫ້ແກ່ເຮົາ ແລ້ວກໍດ້ວຍພະໂລຫິດຂອງເພິ່ນອີກ ໃຫ້ແກ່ເຮົາເດ້ ໃຫ້ແກ່ເຮົາທັງຫຼາຍເດ້. ຜູ້ໃດຍອມສາລະພາບ ເພິ່ນໃຫ້ຊີວິດ ເພິ່ນລ້າງດ້ວຍພະໂລຫິດ ໃຫ້ເຈົ້າເປັນຄົນສະອາດບໍລິສຸດ. ເພາະວ່າພະເຈົ້າອົງນີ້ເປັນຜູ້ບໍລິສຸດ ເພິ່ນຕ້ອງລ້າງດ້ວຍພະໂລຫິດຂອງເພິ່ນ ໃຫ້ເຮົານີ້ເປັນຜູ້ບໍລິສຸດ ໄດ້ຮັບຊີວິດນິລັນອີກເນາະ ປະທານຊີວິດໃຫ້ແກ່ເຮົາ. ອັນນັ້ນພຸ້ນເດ້ ເພາະວ່າເພິ່ນຈັດຕຽມໄວ້ພຸ້ນແຫຼະເນາະ ພີ່ນ້ອງ. ເປີດ 1 ໂກລິນໂທ ບົດ 6 ຂໍ້ 20 ນຳກັນພີ່ນ້ອງ. ພະຄຳໄດ້ຊີ້ ແລະ ອ້າງອີງໃຫ້ເຮົາເຂົ້າໃຈເລິກເຊິ່ງເນາະ. ພະຄຳເວົ້າວ່າແນວໃດ? ໃນ 1 ໂກລິນໂທ ບົດ 6 ຂໍ້ 20 ເວົ້າວ່າເນາະ ພະເຈົ້າໄດ້ຫຍັງ? ໄດ້ຊື້ພວກເຈົ້າມາດ້ວຍລາຄາສູງ. ເຫັນບໍ່? ຄຳວ່າເພິ່ນຊື້ເຮົານີ້ ໝາຍເພິ່ນໄດ້ໄປເອົາເລືອດ ເອົາຊີວິດຂອງເພິ່ນນີ້ມາຕາຍແທນບາບເຮົານີ້ ໄດ້ຊື້ເຮົາໄວ້ດ້ວຍລາຄາສູງສຸດ. ບໍ່ມີຜູ້ໃດຊິມາຕາຍແທນບາບເຮົາເໝືອນກັບພະເຈົ້າອົງນີ້. ສາດສະດາຈານຄົນອື່ນໆ ທີ່ຜູ້ເພິ່ນນຳອັນນະ ສາສະໜາຫຼາຍໃນໂລກນີ້ ຕາຍແທນມະນຸດບໍ່ໄດ້. ມີແຕ່ພະເຈົ້າອົງສູງສຸດອົງດຽວເທົ່ານັ້ນ ມາຕາຍແທນບາບເຮົາ ມາຊື້ເຮົາອອກຈາກຄວາມບາບ ດ້ວຍຊີວິດ ແລະ ດ້ວຍພະໂລຫິດຂອງພະອົງເອງ ໄຖ່ເຮົາ ລ້າງເຮົາ ຊ່ວຍເຮົາເນາະ ແລະ ດ້ວຍລາຄາສູງ. ສະນັ້ນຈົ່ງຫຍັງ? ຈົ່ງຖວາຍກຽດແກ່ພະເຈົ້າດ້ວຍຮ່າງກາຍຂອງຕົນ. ເຫັນບໍ່? ຜູ້ລາງຄົນເປັນຄຣິສຕຽນນີ້ ຂ້ອຍໄດ້ເອົາຮ່າງກາຍຂອງຂ້ອຍນີ້ໄປປູຢີປູຢຳ ຂ້ອຍມັກແນວໃດ ເຫຼົ້າກອກລົງໄປທຳລາຍ. ເພິ່ນບໍ່ເຂົ້າໃຈວ່າວິຫານ ຮ່າງກາຍຂອງເຮົານີ້ເປັນວິຫານຂອງພະວິນຍານບໍລິສຸດ. ແນວໃດແນວໃດມັນກໍກອກລົງໄປ. ໂອ້ ວ່າໂຕເປັນຄຣິສຕຽນແນ່ນະ. ເອົາ ຢ່າຊິເຮັດເດ້ພີ່ນ້ອງ. ເຈົ້າລະຄິດວ່າ ບາງເທື່ອເອົາພະຄຳຂໍ້ດຽວຫັ້ນ ວ່າກິນໄດ້ຈັກໜ້ອຍວ່າຊັ້ນ. ພໍອັນແກ້ອັນ ຫຼໍ່ລ້ຽງກະເພາະ. ສະໄໝແຕ່ກີ້ ຄັນວ່າໜ້ອຍເຮັດເປັນກິນຢາ ມັນກໍໜ້ອຍກະຈິບ. ແລະບັດນີ້ດຽວນີ້ນີ້ມັນບໍ່ໄດ້ໜ້ອຍເດ້ຫັ້ນນະ. ດຽວນີ້ອັນຢາຢູ່ເຂົາຂາຍຫັ້ນ ຢາດີກະເພາະ ຢາຍ່ອຍອາຫານ ອີ່ຫຍັງຫຍັງລະ ເຂົາສ້າງເຂົາຫຍັງເຕັມຕະຫຼາດ. ຄັນວ່າເຈົ້າເຈັບເຈົ້າປວດກໍມີດັອກຕອກດັອກເຕີປົວເຈົ້າ. ດັອກເຕີໄຊກໍມີ ຄົນລາວ ຄັນຜູ້ໃດປາກພາສາ ອັນນະ ອັງກິດບໍ່ເປັນກໍມີດັອກເຕີລາວເຮົາ ດັອກເຕີໄຊຢູ່ເມືອງນີ້ ບໍ່ອຶດ. ຈະເປັນຫຍັງກໍໄປບອກເພິ່ນຫັ້ນແໝ. ຄັນຜູ້ປາກພາສາອັງກິດກໍດັອກເຕີອາເມລິກາກໍບໍ່ອຶດ ປິ່ນປົວເຈົ້າ. ອັນນີ້ຄົນເຮົານີ້ມັນຫຼີກລ່ຽງ ມັນຢາກກິນເຫຼົ້າ. ມັນລະເວົ້າເອົາມາຄຳຂໍ້ດຽວຫັ້ນມາອ້າງຢູ່ຈັ່ງຊັ້ນ. ແນວໂຕມັກ ແນວໂຕຢາກທຳລາຍຮ່າງກາຍຂອງໂຕເອງ. ແລ້ວບໍ່ຄິດວ່າພະເຈົ້າຊື້ເຈົ້າດ້ວຍລາຄາແພງ. ໄຖ່ເຈົ້າດ້ວຍຊີວິດຂອງເຈົ້າ. ເພິ່ນບອກນີ້ໃນພະຄຳນີ້ນີ້ ຜູ້ຂ້າບໍ່ໄດ້ເວົ້າເດ້ນີ້ ເພິ່ນບອກໄວ້ແດ່ ເພິ່ນບອກວ່າແນວໃດ? ເພິ່ນນະ ສະນັ້ນເພິ່ນບອກວ່າ ພະເຈົ້າໄດ້ຊື້ພວກເຈົ້າດ້ວຍລາຄາສູງສຸດ ສະນັ້ນຈົ່ງຖວາຍ ເພິ່ນບອກວ່າ ຖວາຍພະກຽດແກ່ພະເຈົ້າດ້ວຍຮ່າງກາຍຂອງຕົນ. ເປີດອ່ານພະຄຳພີຫັ້ນ ຊິວ່າຜູ້ຂ້ານີ້ເວົ້າໃຫ້ເວົ້າເສຍ ບໍ່ແມ່ນ ອັນນີ້ຜູ້ຂ້າເວົ້າຕາມພະຄຳ ບອກເຕືອນກັນຕາມພະຄຳ ດ້ວຍຄວາມຮັກຄວາມແພງ ດ້ວຍຄວາມຫ່ວງໃຍ ເຮົາຄົນລາວຄືກັນພີ່ນ້ອງ ຢ່າສູ່ເຂົ້າຂ້າງຕົນເອງ ອັນຊີ້ນີ້ແຫຼະ ຕູໃສ່ຜູ້ນັ້ນ ຕູໃສ່ຜູ້ນີ້ ໂຕເຮັດຜິດ ໂຕເຮັດບາບ ກໍວ່າຕູໃສ່ເມຍ ເມຍເປັນຜູ້ ຕູໃສ່ພະເຈົ້າພຸ້ນແຫຼະກ່ອນ ຜູ້ຍິງທີ່ພະອົງຊົງປະທານໃຫ້ຫັ້ນແຫຼະ ເອົາມາໃຫ້ຂ້ານ້ອຍກິນ ກໍຕູໃສ່ພະເຈົ້າກ່ອນແຫຼະ ລະອາເຈົ້າ ອັນນັ້ນ ຜູ້ຍິງກໍຕູໃສ່ພຸ້ນລະ ມານຊາຕານພຸ້ນລະ ມານມັນໄດ້ຫຼອກຂ້ານ້ອຍ ເພາະວ່າຊະແດ່ນະ ຄັນເຈົ້າບໍ່ໃຫ້ມັນຫຼອກ ລະເຈົ້າເຊື່ອຟັງພະເຈົ້າ ລະມັນຊິຫຼອກໄດ້ບໍ່? ຫຼອກບໍ່ໄດ້. ຄັນເຈົ້າເຊື່ອຟັງ ຄັນວ່າເຈົ້າຫຼົງທາງໄປ ມັນເທື່ອໜຶ່ງເທື່ອດຽວນະ ຍອມສາລະພາບໂລດ ລະພະເຈົ້າເພິ່ນກໍປົດອອກໃຫ້ ເພິ່ນກໍຊ່ວຍເຮົາ ເພາະເພິ່ນເປັນພະເຈົ້າ ເພິ່ນສ້າງເຮົາ ເພິ່ນພຽງແຕ່ເພິ່ນຢາກໄດ້ບອກຫົວໃຈ ຍອມຈຳນົນໃຫ້ແກ່ເພິ່ນເທົ່ານັ້ນ ເທົ່ານັ້ນເນາະ ຈຳນົນໃຫ້ເພິ່ນເບິ່ງແຍງຄຸ້ມຄອງຄົນ ເພິ່ນກໍໃຫ້ ເພິ່ນກໍເຊື່ອ ເພິ່ນກໍເວົ້າຢູ່ວ່າມະນຸດນີ້ມັນກໍຕ້ອງຜິດພາດ ແຕ່ວ່າເມື່ອເພິ່ນຢາກໃຫ້ເຮົາສາລະພາບ ແລະ ເພິ່ນກໍຮູ້ວ່າມະນຸດເຮົານີ້ຊ່ວຍຕົນເອງບໍ່ໄດ້ ເພິ່ນຈະໃຫ້ເຮົາສາລະພາບ ເພື່ອເພິ່ນຊິປົກປັກຮັກສາຄຸ້ມຄອງເບິ່ງແຍງເຮົາ. ມັນເປັນຈັ່ງຊັ້ນເດ້ພີ່ນ້ອງ ລະເຮົາພະບໍ່ຊາຊັ້ນນະ ບາບຍັງມາ ລະຍາມນີ້ມາຕອນສະໄໝນີ້ນີ້ກໍແຮງຄັກ ເພິ່ນບອກວ່າ ເຮົາຊື້ເຈົ້າດ້ວຍລາຄາແພງຫັ້ນນາ ເປັນຫຍັງເຈົ້າຈຶ່ງບໍ່ຖວາຍກຽດເຮົາດ້ວຍຮ່າງກາຍ? ເພິ່ນຊື້ດ້ວຍຮ່າງກາຍຂອງເພິ່ນເດ້ ຮ່າງກາຍຂອງເພິ່ນນີ້ບວບຊ້ຳ ບາດແຜເຕັມຕົນເຕັມໂຕ ເຈັບປວດ ເພິ່ນເຖິງເອົາຮ່າງກາຍເພິ່ນຫັ້ນນະ ຊື້ເຈົ້າ ແລ້ວເອົາຊີວິດຂອງເພິ່ນຫັ້ນນະ ແລກບາບເຈົ້າ ແລ້ວເພິ່ນກໍເອົາເລືອດຂອງເພິ່ນຫັ້ນລ້າງຊ່ວຍເຈົ້າໃຫ້ເປັນຄົນບໍລິສຸດ ລະຂາວສະອາດ. ເຈົ້າລະບໍ່ ເຈົ້າລະເຮັດໄປຕາມໃຈເຈົ້າ ໃຫ້ມານຫຼອກເນາະ ໃຫ້ມານຫຼອກ. ຢູ່ໃນຂໍ້ອັນນີ້ນຳກັນພີ່ນ້ອງ ຢູ່ໃນ 1 ໂກລິນໂທ ບົດ 7 ຂໍ້ 23 ຫາ 24 ນຳກັນພີ່ນ້ອງເນາະ. ພະເຈົ້າວ່າແນວໃດກັບເຮົາອີກເດ້. ພະເຈົ້າເພິ່ນວ່າ ພະເຈົ້າຊື້ພວກເຈົ້າດ້ວຍລາຄາສູງເນາະ ດັ່ງນັ້ນຢ່າກັບໄປເປັນທາດຮັບໃຊ້ຂອງມະນຸດອີກ. ໝາຍເຖິງວ່າໃນຂໍ້ 23 ນີ້ ພະເຈົ້າຊື້ເຈົ້າດ້ວຍລາຄາສູງ ຢ່າກັບໄປເຮັດບາບອີກ ເໝືອນກັນກັບມະນຸດທຳມະດາ ໄປຮັບໃຊ້ ໝາຍເຖິງວ່າໄປຮັບໃຊ້ມານເນາະ ເໝືອນກັນກັບມະນຸດທຳມະດາ. ມະນຸດທຳມະດານີ້ໝາຍເຖິງມະນຸດເຮັດຜິດເຮັດບາບ ເຮັດຜິດເຮັດບາບ. ພວກເຮົານີ້ຖືກພະເຈົ້າໄດ້ຊື້ເຮົາອອກມາຈາກການເປັນທາດ ມາຢູ່ໃນຝ່າຍເພິ່ນແລ້ວ ຢູ່ໃນຄວາມຄຸ້ມຄອງເພິ່ນແລ້ວ. ເປັນຫຍັງເຈົ້າຈຶ່ງ ເພິ່ນບອກວ່າ ຢ່າກັບໄປເປັນທາດຮັບໃຊ້ຂອງມະນຸດທຳມະດາ. ໝາຍເຖິງເຈົ້າຍັງເປັນທາດຮັບໃຊ້ຂອງຜີມານຊາຕານ ຄວາມບາບຄືເກົ່າຢູ່. ເພິ່ນບອກໃຫ້ເຮົາເນາະ. ໃນຂໍ້ 24 ວ່າແນວໃດພີ່ນ້ອງ? ໃນຂໍ້ 24 ນະ ພີ່ນ້ອງທັງຫຼາຍເອີຍ ເຈົ້າທຸກຄົນຢູ່ໃນຖານະໃດ? ເພິ່ນຖາມເຮົາເດ້ ເພິ່ນຖາມວ່າພວກເຮົານີ້ຢູ່ໃນຖານະໃດ? ເນາະ ເມື່ອພະເຈົ້າຊົງເອີ້ນເຈົ້າແລ້ວ ເຈົ້າຢູ່ໃນຖານະໃດ? ຢ່າສູ່ໃຫ້ເຮົາໄປຢູ່ໃນຖານະ ໃນຄວາມເຫັນແກ່ໂຕ, ຄວາມຜິດ, ຄວາມບາບ, ເອົາໃຈຕົວເອງ. ຖານະໃດ? ເພິ່ນບອກວ່າ ເມື່ອພະເຈົ້າຊົງເອີ້ນ ກໍໃຫ້ຕັ້ງຢູ່ກັບພະອົງໃນຖານະນັ້ນ. ເພິ່ນບອກເຮົາ ໃຫ້ເຮົາເຂົ້າໃຈ ເມື່ອເຮົາມາເຊື່ອ ມາຮັບເອົາເພິ່ນມາເປັນເຈົ້ານາຍຊີວິດແລ້ວ ຖືວ່າໂຕນີ້ເປັນໄພ່ພົນຂອງພະເຈົ້າແລ້ວ ເຈົ້າຢ່າເຮັດຜິດເຮັດບາບຕໍ່ສູ້ຄຳບັນຊາຂອງເພິ່ນ. ເຈົ້າຢູ່ໃນຖານະໃດແລ້ວ? ເຈົ້າໃນຖານະເປັນປະຊາກອນ ເປັນໄພ່ພົນຂອງເພິ່ນ ເປັນຖານະທີ່ບໍລິສຸດແລ້ວ. ຖານະອັນທີ່ວ່າພະເຈົ້າໄດ້ລ້າງ ໄດ້ຊ່ວຍເຈົ້າແລ້ວ ອອກຈາກຄວາມສົກກະປົກ ຮົກເຮື້ອ ຄວາມສົກກະປົກ ມົວເມົາ ອີ່ຫຍັງກໍ ບ້ານເຮົາວ່າ ມົວເມົາເນາະ ມົວເມົາໃນຮ່າງກາຍຂອງເຮົາ ບໍ່ເປັນຕາໜ້າເບິ່ງ. ແລ້ວເພິ່ນລ້າງດ້ວຍພະໂລຫິດແລ້ວ ໄຖ່ເອົາຄວາມບາບຂອງເຮົານີ້ອອກແລ້ວ. ເພິ່ນປະທານຊີວິດໃຫ້ແກ່ເຮົາແລ້ວ ຊີວິດນິລັນຫັ້ນນະ. ເພິ່ນບອກວ່າຢ່າກັບໄປເຮັດອີກ ໃຫ້ຮູ້ວ່າເຮົາຢູ່ໃນຖານະໃດ. ຖານະທີ່ພະເຈົ້າຊົງລ້າງຊົງຊ່ວຍ ຖານະທີ່ພະເຈົ້າຊື້ເຮົາມາໄດ້ດ້ວຍລາຄາສູງສຸດ. ບໍ່ແມ່ນເຮົາຊິເອົາອັນນະ ທີ່ພະເຈົ້າເພິ່ນເລືອກເຮົາມາໄວ້ ມາຕັ້ງເຮົາໄວ້ແລ້ວ ຢ່າເອົາຊີວິດຂອງເຮົາໄປປູຢ້ຳປູຢີ ແບບອັນນະ ໃນອັນນະ ຊີວິດເກົ່າເນົ່າໆເໝັນໆຫັ້ນ. ເພິ່ນໄດ້ມາລ້າງເຮົາແລ້ວ ມາຊ່ວຍເຮົາແລ້ວ ມາອັນນະ ຕັ້ງເຮົາໄວ້ແລ້ວ ມາສິດນ້ຳອົບນ້ຳຫອມໃຫ້ເຮົາແລ້ວ ມີກິ່ນຫອມຫວນແລ້ວ. ບໍ່ແມ່ນເຮົາຊິໄປເອົາອັນ ໄປໂຕນອັນນັ້ນນະ ນ້ຳເປິ ນ້ຳເປື້ອນ ນ້ຳເນົ່າໆເໝັນໆ ທີ່ເຮົາເຄີຍອັນຜ່ານມານັ້ນ ທີ່ບໍ່ໄດ້ຖືກລ້າງຖືກຊ່ວຍຈາກພະເຈົ້ານັ້ນ. ເຮົາກໍຕ້ອງລະມັດລະວັງເດ້ ເມື່ອເຮົາມາຮູ້ຢູ່ກັບພະເຈົ້າແລ້ວເນາະ. ອັນນີ້ພະເຈົ້າເພິ່ນສອນຜູ້ທີ່ມາຮັບມາເຊື່ອ ວ່າຖືວ່າໂຕໃນຖານະເປັນລູກພະເຈົ້າແລ້ວ. ຄັນວ່າຖານະລູກພະເຈົ້າແລ້ວ ເຈົ້າຊິວາງທ່າວາງທາງເປັນລູກກະສັດແນວໃດ? ເຈົ້າຊິຍ່າງໄປແບບໃດ? ໃນການເຈົ້າເປັນເຈົ້າຍິງເຈົ້າຊາຍ ເຈົ້າຊິເວົ້າແບບໃດ? ໃນຖານະເຈົ້າເປັນເຈົ້າຍິງເຈົ້າຊາຍ ເພິ່ນເອົາເຈົ້າມາ ເຈົ້າຢູ່ໃນເຂດພະລາຊະວັງຂອງເພິ່ນແລ້ວ ເຈົ້າຊິເຮັດໄປຕາມມີຕາມເກີດເຈົ້າບໍ່ໄດ້. ເຈົ້າຢູ່ໃນກົດບັນຊາຂອງເພິ່ນ ກົດລະບຽບຂອງເພິ່ນ. ບໍ່ແມ່ນວ່າເຮົາຊິໄປເຮັດ ເອົ້າ ລະວັງເພິ່ນຕັດຖານັນດອນເດ້ ຕັດອອກເດ້ ຄັນບໍ່ຟັງເດ້. ເພິ່ນເມື່ອຍ ບອກເມື່ອຍອັນນັ້ນເດ້ ເພິ່ນມີກົດລະບຽບເດ້ໃນຟ້າສະຫວັນ. ແລ້ວເຈົ້າກໍຕ້ອງໄດ້ຮຽນກົດລະບຽບ ຝຶກຝົນຊີວິດຂອງເຮົານີ້ ໃນການຈັດຕຽມຈະໄປຢູ່ໃນເມືອງສະຫວັນ ໃນຖານະເຮົາເປັນລູກຂອງພະເຈົ້າ ໃນຖານະເຮົາເປັນຫຍັງ? ເປັນເຈົ້າຍິງເຈົ້າຊາຍ. ຄັນເຈົ້າຍິງເຈົ້າຊາຍໄປບໍ່? ອອກໄປບໍ່? ໄປສະເລເທເມົາ ໄປອັນນັ້ນ ບໍ່ໄປບາ ໄປກິນເຫຼົ້າ ໄປອັນນັ້ນອັນນີ້. ເຈົ້າເຫັນເຈົ້າຍິງເຈົ້າຊາຍຝ່າຍມະນຸດໄປບໍ່ແນວນັ້ນ? ຖ້າໄປຕັດຖານັນດອນໂລດ. ຂະໜາດຝ່າຍມະນຸດຍັງຕັດເດ້. ຝ່າຍພະເຈົ້າເດ້? ຝ່າຍພະເຈົ້າເດ້ພີ່ນ້ອງ. ເຮົານີ້ເປັນຝ່າຍພະເຈົ້າ ຝ່າຍອົງຍິງອົງຊາຍ. ພະເຈົ້າສູງສຸດ ກະສັດເໜືອກະສັດ. ແລ້ວເຮົາຊິເອົາອັນນະ ກຽດຂອງກະສັດເໜືອກະສັດນີ້ ມາອີ່ຫຍັງ ປູຢຳປູຢີໄດ້ແນວໃດ? ໃນຖານະເຮົາເປັນລູກກະສັດເດ້ນີ້ ເພິ່ນເວົ້າຢູ່ໃນພະຄຳນີ້ ມັນບໍ່ໄດ້ແມ່ນເຮົາເວົ້າເອງ. ເຮົາເປັນລູກເພິ່ນ ລູກກະສັດເໜືອກະສັດ ເພິ່ນກໍຍັງບອກວ່າ ເຮົາຊິໃຫ້ເຈົ້າເປັນລູກເຮົາ ຖ້າເຈົ້າກັບມາຫາເຮົາ. ຄຳວ່າເປັນລູກກະສັດເໜືອກະສັດແລ້ວ ແລ້ວມັນຊິມີກຽດມີສັກສີສ່ຳໃດ? ເຈົ້າຊິເອົາກຽດສັກສີເພິ່ນໄປ ອັນນ່າ ໃຫ້ເຂົາດູຖູກຢຽດຫຍາມ ໄປຢຳໄປຢີ ບໍ່ໄດ້ ເພິ່ນຈະຕັດຖານັນດອນ ບໍ່ເອົາຢູ່ໃນອັນນ່າ ມາຢູ່ໃນອັນນ່າ ເຊື້ອຂອງເພິ່ນອີກ. ຂະໜາດມະນຸດກໍຍັງໄດ້ຕັດ ຖ້າເຈົ້າເຮັດບໍ່ຖືກ. ພະເຈົ້າເດ ແຮ່ງຕັດ ແຕ່ວ່າ ເຮົາເຂົ້າໃຈໃນຈຸດນີ້ພີ່ນ້ອງ. ຖ້າເຮົາບໍ່ເຂົ້າໃຈໃນຈຸດນີ້ນະ ໂອ້ຍ ຂ້ອຍເປັນຄຣິສຕຽນລະ ຄິດແຕ່ວ່າຂ້ອຍລອດ ໂອ້ຍ ຄິດແຕ່ວ່າຂ້ອຍນີ້ຕາຍໄປໄດ້ຂຶ້ນສະຫວັນແລ້ວນີ້ ຢ່າຊິເຂົ້າໃຈຂ້າງຕົວເອງພີ່ນ້ອງ. ຖ້າເຈົ້າບໍ່ຢູ່ໃນຄວາມເຊື່ອຟັງ ບໍ່ຢູ່ໃນຄວາມກົດລະບຽບລຽບຮ້ອຍ ໃນການຈັດຕຽມເຈົ້າຊິໄປເປັນອົງຍິງອົງຊາຍ ເຈົ້າຕ້ອງເປັນຢູ່ໃນໂລກນີ້ສາກ່ອນແຫຼະ ກ່ອນຊິໄດ້ໄປຢູ່ໃນເມືອງຟ້າສະຫວັນນັ້ນນະ. ຖ້າເຈົ້າເຮັດຢູ່ໃນໂລກນີ້ບໍ່ໄດ້ ເຈົ້າຊິໄດ້ໄປບໍ່ເມືອງຟ້າສະຫວັນນະ? ອ້າວ ເພິ່ນຕັດຖານັນດອນເຈົ້າຢູ່ໃນໂລກນີ້ກ່ອນເດ້. ບໍ່ໄດ້ວ່າຊິໄປຕັດຕອນເຈົ້າຂຶ້ນສະຫວັນເດ້. ຕອນເຈົ້າຊິ ເຂົ້າໃຈເດ້ພີ່ນ້ອງ. ອັນນີ້ຄວາມຮັກ ອັນນີ້ຄວາມຮັກ ຄວາມຫ່ວງໃຍເຊິ່ງກັນແລະກັນ ພີ່ນ້ອງເອີຍ. ເຮົານີ້ເປັນອົງຍິງອົງຊາຍຂອງກະສັດເໜືອກະສັດແລ້ວ ຢ່າຊິເອົາຖານະອັນສູງສົ່ງຂອງພວກເຮົາທີ່ພະເຈົ້າຊົງປະທານໃຫ້ນີ້ ໄປປູຍິ້ມປູຢຳ ໄປເຮັດໃນທາງຜິດຕໍ່ພະເຈົ້າ ບໍ່ໄດ້ພີ່ນ້ອງ. ເຮົາຈົ່ງໄດ້ລະມັດລະວັງນຳກັນເນາະພີ່ນ້ອງ. ອັນນັ້ນນີ້ລະ ການທີ່ເຮົາມາປະກາດເນາະ ມາແນະນຳກັນພີ່ນ້ອງ. ພະເຈົ້າພະເຢຊູ ພະເຈົ້າພະວິນຍານບໍລິສຸດ ພະເຈົ້າພະບິດາ ສາມປະພາກນັ້ນນະ ເພິ່ນໄດ້ໂອບລົມສັ່ງສອນເຮົາມື້ນີ້ພີ່ນ້ອງ. ເພິ່ນໄດ້ໂອບລົມສັ່ງສອນເຮົາມື້ນີ້ ໃຫ້ເຮົາຮູ້ສຶກຮູ້ເມື່ອ. ຜູ້ໃດກຳລັງນອນຫຼັບທັບສິດຢູ່ ເພິ່ນມາປຸກມາຕື່ນເຮົາພີ່ນ້ອງ. ເພິ່ນມາປຸກມາຕື່ນເຮົາ. ເພິ່ນຮັກເຮົາເດ້. ເພິ່ນບໍ່ຢາກໃຫ້ເຮົານອນຫຼັບທັບສິດ. ເພິ່ນໃຫ້ສິດເຮົາຢູ່ແລ້ວໃນການຕັດສິນໃຈຊິຮັບເອົາເພິ່ນ ຫຼືບໍ່ຮັບເອົາເພິ່ນ. ເພິ່ນໃຫ້ເຮົາແລ້ວ ໃຫ້ເຮົາຂຶ້ນມາ ຕື່ນຂຶ້ນມາ ແກະຂີ້ຫູຂີ້ຕາ ໃຫ້ມືນຕາຂຶ້ນມາເຫັນເພິ່ນ. ເພິ່ນມາຊ່ວຍແລ້ວ ເພິ່ນມາປົດບາບໃຫ້ເຮົາແລ້ວ ແຕ່ເຮົາຍັງນອນຫຼັບທັບສິດຢູ່ ລະບໍ່ຢາກໃຫ້ເພິ່ນປົດຊະ. ມື້ນີ້ເພິ່ນມາປຸກ ເພິ່ນມາເຄາະປະຕູໃຈເຮົາເນາະ. ຜູ້ໃດຮູ້ເມື່ອ ຜູ້ໃດໄດ້ຍິນໄດ້ຟັງຄຳຮຽກຮ້ອງຂອງເພິ່ນໃຫ້ກັບບ້ານກັບເມືອງ ໃຫ້ມາເປັນລູກກະສັດ ເໜືອກະສັດເນາະ ເປັນອົງຍິງອົງຊາຍ ເພື່ອພວກເຮົາຊິຍ່າງຍ້າຍໄປມາໃນໂລກນີ້ດ້ວຍການແຫ່ແຫນແຜ່ນກັ້ງຂອງຝູງເທວະດາຂອງພະອົງເນາະ ໃຫ້ກຽດ ແລະ ຮັກສາເຮົາໃນການໄປການມາ ການຢູ່ການນອນ ການກິນ ການນັ່ງ ໃຫ້ເຮົາຢູ່ໃນລະບຽບຂອງລູກກະສັດ. ອັນນີ້ມັນຈັ່ງແມ່ນໃນການດຳເນີນຊີວິດຢ່າງຖືກຕ້ອງໃນນ້ຳພະໄທຂອງພະອົງເນາະ. ຂອບຄຸນພະເຈົ້າ. ຂໍໃຫ້ພະເຈົ້າອວຍພະພອນພີ່ນ້ອງໃນພະຄຳທີ່ຜູ້ຂ້າໄດ້ຍົກຂຶ້ນມາໜູນຈິດໜູນໃຈ ດ້ວຍການຊົງນຳພາຂອງອົງພະວິນຍານບໍລິສຸດ ເປັນຄູບອກຄູສອນເຮົາ ເປັນຜູ້ເຕືອນເຮົາ ເປັນຜູ້ປຸກຜູ້ຕື່ນເຮົາ ເປັນຜູ້ຊຸກຍູ້ຊ່ວຍຊູເຮົາ ດ້ວຍຄວາມຮັກຂອງພະອົງ ພີ່ນ້ອງ. ສະນັ້ນເຮົາຈົ່ງຫວນກັບຄືນມາຫາພະອົງ. ຖ້າຜູ້ໃດຫຼົງທາງ ໃຫ້ກັບຄືນມາທາງຂອງອົງພະເຢຊູຄຣິດເຈົ້າ ຊິ ທີ່ເປັນຫົນທາງ, ເພິ່ນເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດເນາະ. ຜູ້ໃດມາຫາເພິ່ນ, ເພິ່ນສັນຍາວ່າແນວໃດ? ເພິ່ນຈະໃຫ້ເຮົານີ້ໄປຢູ່ເມືອງຟ້າສະຫວັນ. ບ່ອນທີ່ເປັນເມືອງທີ່ເພິ່ນຈັດຕຽມໄວ້ເປັນທີ່ນິລັນ, ບ່ອນທີ່ເພິ່ນປະທັບຢູ່, ບ່ອນທີ່ພະອົງຊົງເປັນເຈົ້າຂອງ ຄືຟ້າສະຫວັນ, ເມືອງຟ້າສະຫວັນເນາະ, ບ່ອນທີ່ເຮົາມາ. ສະນັ້ນໃຫ້ເຮົາເຂົ້າໃຈວ່າ ການເຮົາມາຢູ່ໃນໂລກນີ້ ມາທ່ອງທ່ຽວ, ມື້ໜຶ່ງເຮົາກັບບ້ານ, ແຕ່ເຮົາຢ່າຫຼົງ, ຢ່າເພີດເພີນຄວາມຫຼໍ່ລວງຂອງມານຊາຕານ. ໃຫ້ເຮົາຫວນກັບຄືນບ້ານໃຫ້ຖືກທາງ. ພໍເຮົາມາແລ້ວເນາະ, ລົງມາໃນໂລກນີ້ແລ້ວ, ມາບອກທາງເຮົາແລ້ວ, ມາດຶງເຮົາຂຶ້ນ, ຈູງແຂນເຮົາໄປແລ້ວ, ຢ່າເອົາແຂນເຮົານີ້ ມືເຮົານີ້ຟຶດອອກຈາກເພິ່ນ ໃຫ້ເຮົາຫຼົງທາງ. ເມື່ອເພິ່ນຈັບແຂນເຮົາຍ່າງຂຶ້ນເທິງເມືອງຟ້າສະຫວັນບ່ອນເຮົາມາ, ເຮົາຕ້ອງຍ່າງຕາມເພິ່ນ, ຢ່າຍ່າງອອກຈາກທາງເພິ່ນ. ຖ້າຍ່າງອອກຈາກທາງເພິ່ນ, ເຮົາຈະຕົກເຫວ ພີ່ນ້ອງ. ເພາະວ່າທາງອື່ນນັ້ນມີແຕ່ເຫວ ແຕ່ອັນຕະລາຍທັງນັ້ນ. ສະນັ້ນເພິ່ນຈຶ່ງມານຳເຮົາ, ຈູງເຮົາຂຶ້ນ ພີ່ນ້ອງ, ຊ່ວຍເຮົາຂຶ້ນ. ຜູ້ໃດຍ່າງບໍ່ໄດ້ ເພິ່ນກໍອຸ້ມຂຶ້ນ ດ້ວຍຄວາມຮັກຂອງເພິ່ນເນາະ. ຂອບຄຸນພະເຈົ້າ. ເຮົາຈະອະທິຖານຮ່ວມກັນ ພີ່ນ້ອງເນາະ. ຂອບພະຄຸນພະເຈົ້າ. ຮາເລລູຢາ. ສັນລະເສີນພະນາມຊື່ອົງພະເຢຊູຄຣິດເຈົ້າ, ອົງພະເຈົ້າຂອງພວກໝູ່ຂ້ານ້ອຍທັງຫຼາຍ. ຂໍພະເດດພະຄຸນພະອົງທີ່ພະອົງໄດ້ຊົງໂຜດນຳພາພວກໝູ່ຂ້ານ້ອຍ ໄດ້ເຂົ້າມາໃຕ້ພະບາດຂອງພະອົງ ດ້ວຍຄວາມຕັກເຕືອນ ແລະ ສັ່ງສອນຂອງພະອົງ ໃນຂໍ້ຄຳຂອງພະອົງທຸກຂໍ້ທຸກຕອນ. ພະອົງໄດ້ລົງມາເພື່ອປົດປ່ອຍບາບຂອງມະນຸດ. ພວກລູກທັງຫຼາຍທີ່ໄດ້ຍິນໄດ້ຟັງ, ຜູ້ທີ່ຍັງບໍ່ທັນໄດ້ຮູ້ຈັກກັບພະອົງ, ກໍຂໍໃຫ້ພີ່ນ້ອງພວກໝູ່ຂ້ານ້ອຍໄດ້ຮູ້ຊາວ່າເພິ່ນເປັນພະເຈົ້າອົງຍິ່ງໃຫຍ່. ເພິ່ນລົງມາເພື່ອປົດປ່ອຍຄຳສາບແຊ່ງ ບາບກຳທັງສິ້ນອອກຈາກເຮົາ, ມາຊົດຊ່ວຍເຮົາ, ມາລ້າງເຮົາ, ມາປົດເຮົາອອກ, ໃຫ້ກັບຄືນບ້ານຄືນເຮືອນ, ໄດ້ກັບຢູ່ໃນອ້ອມອົກອັນຊົງລິດຂອງພະອົງ. ຂໍພວກພີ່ນ້ອງພວກໝູ່ຂ້ານ້ອຍຈົ່ງສາລະພາບຄວາມຜິດຄວາມບາບຂອງພີ່ນ້ອງ ທີ່ໄດ້ຫຼົງ ໄດ້ໄຫຼ ໄດ້ມົວ ໄດ້ເມົາ ງົມໄປໃນໂລກນີ້, ໄດ້ຕໍ່ສູ້ເຮັດຜິດເພິ່ນສິ່ງໃດກໍຕາມ, ຂໍໃຫ້ພີ່ນ້ອງຈົ່ງຍອມສາລະພາບຕໍ່ໃຕ້ພະບາດຂອງພະອົງ, ຍອມຈຳນົນໃຫ້ເພິ່ນນັ້ນເປັນຜູ້ລ້າງຜູ້ຊ່ວຍ, ຍອມຈຳນົນໃຫ້ເພິ່ນນັ້ນເປັນເຈົ້ານາຍຊີວິດໃຫ້ແກ່ເຮົາ. ພີ່ນ້ອງ, ເຮົາຈຶ່ງໄດ້ປົດເພິ່ນ, ໃຫ້ເພິ່ນຊື້ເຮົາອອກຈາກຄວາມຕາຍ ມາເຖິງຊີວິດອັນນິລັນ. ພີ່ນ້ອງ, ຂໍໃຫ້ພະອົງຊົງໂຜດຄຸ້ມຄອງປົກປັກຮັກສາພີ່ນ້ອງພວກໝູ່ຂ້ານ້ອຍທຸກຄົນໃນຕອນບ່າຍມື້ນີ້, ໃຫ້ເຂົາເຈົ້າໄດ້ຮັບສັນຕິສຸກ, ໃຫ້ເຂົາເຈົ້າໄດ້ຮັບສິ່ງທີ່ດີໆ, ສິ່ງທີ່ໃນພະພອນອັນລ້ຳເລີດປະເສີດຂອງພະອົງພະບິດາເຈົ້າຂ້າ. ລູກຂໍມາໃນພະລາຊະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ, ເອເມນ. ຂອບຄຸນພະເຈົ້າ ພີ່ນ້ອງ, ຂອບຄຸນພະເຈົ້າ. ຂໍໃຫ້ພະເຈົ້າອວຍພະພອນພີ່ນ້ອງ. ວັນຈັນພົບກັນອີກເນາະ, 12 ໂມງຫາ 2 ໂມງທ່ຽງ ພີ່ນ້ອງເນາະ, ຫາ 2 ໂມງບ່າຍເນາະ ພີ່ນ້ອງເນາະ. ຂໍໃຫ້ພະເຈົ້າອວຍພະພອນພີ່ນ້ອງ, ພົບກັນອີກອາທິດໜ້າ. ສະບາຍດີ.